ສູນປະຕິບັດທຳເວລຸວັນ ພູສະເຫຼົ້າ ບ້ານຂະແຍງ ເມືອງໂພນທອງ ແຂວງຈຳປາສັກ. ທຳມະບັນຍາຍໂດຍ ພະອາຈານສົມສັກ ອິນທະເສນ ວັດໂພທິລັດຕະນະສາສະດາລາມ ເມືອງປາກເຊ ແຂວງຈຳປາສັກ. ຄັ້ງວັນທີ 17 ເດືອນ 7 ປີ 2016 ເນື່ອງໃນການຝຶກອົບຮົມພຸດທະເຍົາວະຊົນ. ຢູ່ໃຫ້ດີມີທຳປະຈຳຈິດ, ດີຈະຕິດຕໍ່ຕັ້ງມາຍັງຢູ່. ໄປໃຫ້ດີມີທຳເຂົ້າຄ້ຳຊູ, ດີຈະຢູ່ຍາມພາກເມື່ອຈາກເອີຍ. ຂໍນອບນ້ອມແດ່ພະລັດຕະນະໄຕ, ຂໍໂອກາດພະອາຈານຕິທານ. ຂໍຈະເລີນພອນ ແມ່ຂາວນ້ອຍ ແມ່ຂາວໃຫຍ່ສູ່ຄົນ. ນັ່ງຟັງຕາມສະບາຍເນາະ ຈັກໜ່ອຍ. ປົກກະຕິມື້ນີ້ນີ້ ພະອາຈານມາເບິດມື້ ປົກກະຕິເດ້, ແຕ່ບໍ່ປົກກະຕິ ມີງານຢູ່ວັດແດ່ ກໍເລີຍຂໍເພິ່ນມາຕອນແລງເອົາ. ຕອນຄ່ຳອາດຈະບໍ່ໄດ້ຢູ່ເທດນຳເດ້, ຊິບໍ່ໄດ້ຢູ່ເທດ ເພາະວ່າອາຈານຢູ່ວັດຫຼວງມີງານຢູ່ເນາະ, ມີງານຢູ່ ກໍເລີຍຕ້ອງຂໍເວລານຳ ຂໍອະໄພນຳກັນໜ້ອຍ. ຜູ້ໃດເຄີຍມາສູ່ປີ ຍົກມືຂຶ້ນ, ຍົກມືຂຶ້ນເບິ່ງ, ຜູ້ໃດເຄີຍມາສູ່ປີ? ຮະ? ສະແດງວ່າບໍ່ເຄີຍມາສູ່ປີເນາະ. ອາຈານຊິຖາມ ເວົ້າສະບາຍໆ ງ່າຍໆ ເນາະ. ອາຈານນັ່ງຟັງຢູ່ນອກ ເພິ່ນແນະນຳໂຕ ເລື່ອງວາທະສິນ ການແນະນຳໂຕ ການອ່ານ ການຫຍັງ. ສະນັ້ນ ຜູ້ໃດໄດ້ມາປະຕິບັດທຳດີໃຈ ຍົກມືຂຶ້ນ. ຍົກມືຂຶ້ນເດ້. ໃຜດີໃຈຍົກມືຂຶ້ນ ຊີ້ນະ. ເສຍໃຈເອົາມືລົງ. ແນ່ ສະແດງວ່າຂາດສະຕິ. ສະຕິຢູ່ກັບໂຕສຳຄັນທີ່ສຸດ. ເຮົາຕ້ອງຟັງ. ບັດນີ້ການນັ່ງ ການກາບ ໄດ້ຮຽນມາແລ້ວ ວັນທີເທົ່າໃດ? 13 ບໍ? ວັນທີ 13 ຜູ້ຊາຍນີ້ຍັງນັ່ງ ຍັງບໍ່ທັນຖືກວິທີການກາບຄືກັນ, ການຂາບຍັງບໍ່ຖືກວິທີ. ມື້ນີ້ພະອາຈານວ່າຊິເລົ່າເລື່ອງໄປກ່ອນ, ກ່ອນຊິສະຫຼຸບໃຫ້ຟັງວ່າຂັ້ນຕອນໃນການເວົ້າ ເອີ້ນວ່າວາທະສິນມີຫຍັງແດ່. ຄວາມສຳເລັດໃນການເວົ້າມີຈັກຢ່າງ? ຜູ້ໃດຢາກເປັນນັກເວົ້າ ຍົກມືຂຶ້ນ. ສະແດງວ່າບໍ່ມີຜູ້ໃດຢາກເປັນ. ບໍ່ແມ່ນເວົ້ານິນທາຜູ້ອື່ນ ເປັນສູ່ຄົນເດ້ ເວົ້ານິນທາຜູ້ອື່ນ. ຈັກຜູ້ນັ້ນໄປຫາຜູ້ບ່າວຜູ້ນັ້ນຜູ້ນີ້ ຮູ້ຈັກເບິດ ແມ່ນບໍ່? ແຕ່ວ່າຊິເປັນນັກເວົ້າທີ່ດີນີ້ ເວົ້າໃຫ້ຄົນຟັງ ແລ້ວຈັບໃຈຄວາມໄດ້ ເຮົາຊິເວົ້າໄດ້ຈັ່ງໃດ? ຊິເວົ້າແນວໃດໃຫ້ເຂົາໄດ້ດີ? ໂດຍສະເພາະການເວົ້າຂອງເຮົາ ການຂຶ້ນຕົ້ນທຳອິດນີ້ ເຫັນເວົ້າ ແລ້ວກະການແນະນຳໂຕ. ໃນການຂຶ້ນຕົ້ນການແນະນຳໂຕນີ້ ຕ້ອງມີສະໂລແກນເປັນຂອງຕົວເອງ. ຄຳວ່າສະໂລແກນຮູ້ຈັກຢູ່ບໍ່? ຮະ? ຕ້ອງມີຄະຕິ ເອີ້ນວ່າຄະຕິປະຈຳໂຕ, ຄະຕິຄຳຄົມຂຶ້ນຕົ້ນ, ຄຳຄົມຂຶ້ນຕົ້ນເປີດໂຕ. ເປີດໂຕເຮົາເອງນີ້ ເປັນຫຍັງຄືຕ້ອງມີຄະຕິ ມີຄຳຄົມຂຶ້ນຕົ້ນ? ມັນດຶງດູດ ເຮັດໃຫ້ດຶງດູດຄົນມາຟັງເຮົາ ມາສົນໃຈເຮົາກ່ອນ. ໃນເມື່ອເຂົາດຶງດູດ ເອີ້ນວ່າໂນ້ມນ້າວ, ໂນ້ມນ້າວເຮັດໃຫ້ເຂົາຟັງເຮົາກ່ອນ. ສະນັ້ນ ຄັນເຮົາຊິຂຶ້ນຕົ້ນປຶບ ສະບາຍດີ ແມ່ຂາວ ແມ່ຊີ ສະບາຍດີ ນະມັດສະການພະອາຈານຕິ ມັນເວົ້າໄດ້ສູ່ຄົນ, ບັດນີ້ມັນຊ້ຳຊາກເກີນໄປ, ມັນຊ້ຳຊາກ, ມັນຄືກັນຫຼາຍ, ມັນກໍບໍ່ເປັນຕາຟັງ. ສະນັ້ນເຮົາຫາຈຸດເດັ່ນຂອງເຮົາເອງ ຄືຫາຄຳຄົມ, ຄຳຄົມ ຫຼືວ່າຄຳກອນ ເອົາຂອງຄົນອື່ນກໍໄດ້ ເອົາຂອງເຮົາແຕ່ງເອງກໍໄດ້. ໃນເມື່ອເຮົາຂຶ້ນຄຳຄົມແລ້ວ ເຮົາຈຶ່ງກ່າວຕົວໃດສູງທີ່ສຸດ ເອົາທີ່ສູງສຸດ. ສົມມຸດວ່າເຮົາມາໃນວັດ ເຮົາຊິເວົ້າແນວໃດກ່ອນ? ເຫັນພະຜູ້ໃຫຍ່ ຫຼືວ່າຫຼາຍໆອົງເພິ່ນເທດ ເພິ່ນຊິບອກວ່າ ຂໍນ້ອມໄຫວ້ພະສີລັດຕະນະໄຕ ຫຼືວ່າເຮົາຊິໃຊ້ວ່າ ຂໍນອບນ້ອມແດ່ພະລັດຕະນະໄຕກໍໄດ້. ບັດນີ້ຂໍໂອກາດ ຫຼືວ່າຄັນມີຫຼາຍອົງຕາມລຳດັບ ກໍຂໍຖວາຍຄວາມເຄົາລົບບໍ? ຄວາມເຄົາລົບໃຜ? ຄັນມີພະຜູ້ໃຫຍ່ ສົມມຸດວ່າອາຈານໃຫຍ່ສຸວັນ ຂໍຖວາຍຄວາມເຄົາລົບແດ່ພະອາຈານສຸວັນ ຈັນທະລາດ ຊຶ່ງເປັນປະທານສົງ ແລ້ວກໍຂໍໂອກາດພະເຖລະນຸເຖລະ ແລ້ວກໍຮຽນຜູ້ໃດບັດນີ້ ຕາມລຳດັບຂັ້ນຕອນ. ແຕ່ວ່າເຮົາບໍ່ຕ້ອງເອົາເບິດ ຄັນເອົາເບິດແລ້ວມັນກໍເປັນການເສຍເວລາເຮົາໄປນຳ ເປັນການເສຍເວລາເຮົາ. ຄັນເຮົາບໍ່ມີການກຽມໂຕນີ້ ເຮົາກໍເວົ້າບໍ່ເປັນຄືກັນເດ້. ອາຈານບາງເທື່ອໄປໃສກໍສັ່ນຄືກັນເດ້ອາຈານ ສັ່ນຄືກັນ. ບາງເທື່ອເຮົາ ໜຶ່ງ ຕື່ນເວທີ ສອງ ຕື່ນຄົນເດ້ ຕື່ນຄົນ ເພາະວ່າເວທີເຮົາບໍ່ຄຸ້ນຈັ່ງຊີ້ ມັນກໍຕື່ນຄືກັນ. ບັດນີ້ການເວົ້າ ວາທະສິນ ວາທະແປວ່າຫຍັງ? ຮະ? ວາທະແປວ່າຫຍັງ? ວາທະກໍແປວ່າການປາກການເວົ້ານີ້ແຫຼະ. ສິນຕົວນີ້ແປວ່າສິລະປະ ເອີ້ນວ່າສິລະປະໃນການເວົ້າ. ການເວົ້າກໍເປັນສິລະປະຄືກັນເດ້ແມ່ອອກ. ບໍ່ແມ່ນວ່າການເວົ້າບໍ່ມີສິລະປະເດ້. ການເວົ້າມີສິລະປະ. ຈຸດສຳຄັນວ່າເຮົາຊິເວົ້າເລື່ອງໃດກ່ອນເທົ່ານັ້ນແຫຼະ. ຢ່າງທຳອິດພະອາຈານວ່າຊິເລົ່າເລື່ອງສູ່ຟັງ ຕອນໄປອິນເດຍພຸ້ນນະ ໄປອິນເດຍ ແຕ່ວ່າກໍຍັງບໍ່ເວົ້າດອກ ເອົາວາທະສິນນີ້ແຫຼະ ເອົາວາທະສິນ. ອາຈານມີເວລາໜ້ອຍ ຊິເວົ້າສູ່ຟັງຈັກໜ່ອຍ. ວາທະສິນເອີ້ນວ່າ ບັນໄດສູ່ຄວາມສຳເລັດໃນການເວົ້າມີ 13 ຂັ້ນ ຈື່ເອົາເດີ. ເປັນນັກສຶກສາ ເປັນນັກຮຽນນັກສຶກສາ ຄັນບໍ່ມີປຶ້ມບໍ່ມີປາກກາ ເຂົາເອີ້ນວ່າບໍ່ຕ່າງຫຍັງກັບນັກຮົບບໍ່ມີປືນ ຖ້າໂຕຕາຍຢ່າງດຽວ. ຫຼືວ່າຜູ້ໃດຄວາມຈຳດີ. ໜຶ່ງ ກຽມຕົວໃຫ້ພ້ອມ. ໜຶ່ງ ຕຽມຕົວໃຫ້ພ້ອມ. ສອງ ຊັກຊ້ອມໃຫ້ດີ. ສາມ ທ່າທີໃຫ້ສະຫງ່າ. ສີ່ ໜ້າຕາໃຫ້ສຸຂຸມ. ໜ້າຕາສຸຂຸມເປັນຈັ່ງໃດ? ຟັງທັນຢູ່ບໍ່? ບໍ່ທັນກໍຈັ່ງເວົ້າໃໝ່. ຫ້າ ທ່າທີປະຊຸມ ບໍ່ວົກວົນ ບໍ່ກັບໄປກັບມາເວລາເຮົາເວົ້າ. ເອີ້ນວ່າທ່າທີປະຊຸມ ເວລາເຮົາມາເວົ້າກັນ ທ່າທີປະຊຸມບໍ່ວົກວົນ ບໍ່ກັບໄປກັບມາ. ຫົກ ເລີ່ມຕົ້ນໃຫ້ໂນ້ມນ້າວ ເລີ່ມຕົ້ນໃຫ້ດຶງໃຈເຂົາ ໃຫ້ເຂົາມາວ່າເຂົາຊິຟັງເຮົາຈັ່ງໃດ ເລີ່ມຕົ້ນໂນ້ມນ້າວ. ເຈັດ ເລື່ອງລາວໃຫ້ກະຊັບ ເຮົາຊິເວົ້າເລື່ອງໃດ ເວລາໃດ ເວົ້າເລື່ອງໃດກໍເວົ້າເລື່ອງນັ້ນ. ບັດນີ້ເວລາຄືກັນ ເວລາກໍຕ້ອງເບິ່ງເວລານຳ ຕາຈັບທີ່ຜູ້ຟັງ. ເວລາເຮົາເວົ້າ ເຮົາກໍຫຼຽວເບິ່ງຄົນຟັງນຳ ມັນຊິມີຜູ້ເຫງົານອນບໍ່ ມີຜູ້ຫຼິ້ນໂທລະສັບບໍ່ ຈັ່ງຊີ້ ເຂົາຕັ້ງໃຈຟັງເຮົາບໍ່ ເຮົາກໍຕ້ອງຫຼຽວເບິ່ງ. ແປດ ເກົ້າເນາະ ສຽງດັງແຕ່ພໍດີ ລະດັບສຽງເຮົາ. ຄັນເຮົາຊິເວົ້າເລື່ອງຕະຫຼົກເຮຮາ ລະດັບສຽງກໍອີກຢ່າງໜຶ່ງ. ຄັນຊິເວົ້າເລື່ອງໂສກເສົ້າສະຫຼົດໃຈ ລະດັບສຽງມັນກໍອີກຢ່າງໜຶ່ງ. ຕ້ອງຮູ້ຈັກລະດັບສຽງ. 10 ຢ່າໃຫ້ມີເອີອະຂະນະເວົ້າ ເອີ້ນວ່າເສດຄຳເວົ້າ. ເຮົາຊິໄດ້ເຫັນບາງເທື່ອເພິ່ນເວົ້າກໍ ເອີ ອະ ກະ ເວົ້າມັນເປັນເສດຄຳເວົ້າ, ໃນເມື່ອເວົ້າເປັນເສດຄຳເວົ້າແລ້ວ ຄົນຟັງກໍບໍ່ຈັກຊິຟັງຄືກັນ. ສະນັ້ນເວົ້ານີ້ຢ່າຊິໃຫ້ມີເສດຄຳເວົ້າ, ແຕ່ວ່າເຮົາເປັນເລີ່ມຕົ້ນນີ້ ຜູ້ຊິຮຽນເວົ້າຈັ່ງໃດກໍເກະກະຢູ່ແລ້ວ, ເກະກະຂັດໆຂ້ອງໆຢູ່ແລ້ວ. 11 ເບິ່ງເວລາໃຫ້ເໝາະສົມ, ເບິ່ງເວລາໃຫ້ພໍຄົບ. ເວລາເພິ່ນໃຫ້ຫຼາຍປານໃດ? ເບິ່ງເວລາໃຫ້ພໍຄົບ. 12 ສະຫຼຸບຈົບໃຫ້ຈັບໃຈ. 13 ຍິ້ມແຍ້ມແຈ່ມໃສຕະຫຼອດເວລາໃນການເວົ້າ. ບໍ່ແມ່ນຜີວ່າເດ້, ຍິ້ມເດີ້ ບໍ່ແມ່ນຜີວ່າເດ້. ໝາຍຄວາມວ່າເຮົາສ້າງມິດຕະພາບດ້ວຍຮອຍຍິ້ມ. ສ້າງມິດຕະພາບດ້ວຍຮອຍຍິ້ມ. ການຊິແນະນຳໂຕນີ້ ສົມມຸດວ່າເພິ່ນໃຫ້ເວລາ 5 ນາທີ ເຮົາຊິເວົ້າຈັ່ງໃດ? ເອົາຂໍ້ທີໜຶ່ງ ການກຽມຕົວໃຫ້ພ້ອມ. ກຽມຕົວຄືຫຍັງ? ບໍ່ແມ່ນແຕ່ງໂຕງາມໆ ສວຍໆ ໜ້າຂາວໆເດ້. ຜູ້ຊາຍໜ້າຕາຫຼໍ່ໆ ບໍ່ແມ່ນເດ້ເນາະ. ຕຽມຕົວໃຫ້ພ້ອມແມ່ນຫຍັງ? ຮູ້ຈັກບໍ່? ກຽມເນື້ອຫາທີ່ເຮົາຊິເວົ້າໃຫ້ພ້ອມ. ເຮົາຊິເວົ້າເລື່ອງຫຍັງ? ສົມມຸດວ່າພະອາຈານຕິໃຫ້ເວົ້າເລື່ອງອານິສົງຂອງການຟັງ, ເຮົາຮູ້ດີແລ້ວບໍ່ວ່າອານິສົງຂອງການຟັງມີຈັກຢ່າງ? ຮະ? ມີຫຍັງແດ່? ອານິສົງຂອງການຟັງ ເຮົາຕ້ອງຮູ້ດີວ່າອານິສົງຂອງການຟັງມີຫ້າຂໍ້. ໃນຫ້າຂໍ້ນີ້ ເຮົາຊິເວົ້າແນວໃດໃຫ້ຄົນດຶງດູດຄົນໃຫ້ມາຟັງເຮົາ? ມີແຕ່ມາອ່ານເອົາ. ໜຶ່ງ ແມ່ນຫຍັງ? ໄດ້ຟັງໃນສິ່ງທີ່ບໍ່ເຄີຍໄດ້ຟັງບໍ່? ສອງ ສິ່ງທີ່ໄດ້ຟັງແລ້ວມັນບໍ່ແຈ້ງກໍໄດ້ແຈ້ງຂຶ້ນແມ່ນບໍ່? ທີສາມເດ້ ບັນເທົາຄວາມສົງໄສ. ໝາຍຄວາມວ່າບັນເທົາຄວາມສົງໄສ, ເຮົາເຄີຍໄດ້ຍິນໄດ້ຟັງມາແລ້ວ ມັນຍັງສົງໄສຢູ່, ເຮົາມາຟັງເທື່ອນີ້ ມັນຫາຍຂໍ້ສົງໄສ. ອັນທີສີ່ເດ້ ເຮັດຄວາມເຫັນໃຫ້ກົງ. ຄວາມເຫັນແນວໃດ? ຕ້ອງຮູ້ຄວາມໝາຍໃຫ້ມັນຈະແຈ້ງ. ອັນທີຫ້າ ບາດນີ້ ຈິດຂອງຜູ້ຟັງຍ່ອມເຫຼື້ອມໃສບໍ່? ເຫຼື້ອມໃສໃນຫຍັງ? ຮະ? ເຮົາເວົ້າເລື່ອງຫຍັງຊັ້ນ? ເວົ້າເລື່ອງການຟັງ. ບາດນີ້ເຮົາເຫຼື້ອມໃສໃນການຟັງ, ຟັງທຳມະຂອງອາຈານຕິທານ, ເຮົາເຫຼື້ອມໃສຂໍ້ໃດ? ຟັງ. ສົມມຸດວ່າເຮົາຢາກຮຽນພາສາອັງກິດ, ຄົນບໍ່ສົນໃຈພາສາອັງກິດໄປຮຽນພາສາອັງກິດໄດ້ບໍ່? ໄດ້, ໄດ້ແຕ່ຮຽນ, ແຕ່ຮຽນບໍ່ໄດ້. ໄດ້ແຕ່ຮຽນ, ຮຽນມາແລ້ວກໍບໍ່ມ່ວນ. ສັງເກດເບິ່ງ ເວລາເຮົາຮຽນໄດ້ນີ້ ຄືຈັ່ງມ່ວນ ແມ່ນບໍ່? ຄັນຮຽນໄດ້ແລ້ວມັນມ່ວນເດ້, ຄັນຮຽນບໍ່ໄດ້ແລ້ວບໍ່ມ່ວນ, ເຈັບຫົວເບິດມື້. ຄັນເຈັບຫົວແລ້ວໄປໂພສວ່າຈັ່ງໃດໃນເຟສ? ຮຽນແລ້ວປວດຫົວ ເອົາຜົວດີກວ່າ ເພິ່ນວ່າ. ຄົນຮຽນໄປກໍປວດຫົວເນາະ, ເອົາຜົວດີກວ່າ ເພິ່ນວ່າ. ຊັກຊ້ອມໃຫ້ດີ ຂໍ້ທີສອງ. ເຮົາຊິຊັກຊ້ອມເວລາເຮົາກ່ອນຊິເວົ້ານີ້ ຢາກເປັນນັກເວົ້າທີ່ດີນີ້ ເຮົາຊິຊັກຊ້ອມຈັ່ງໃດ? ບໍ່ແມ່ນໃຫ້ຄົນອື່ນຊ້ອມເດ້ ໂອ້ຍ ຕາບວມເບິດ ຕາຂຽວເບິດ ໃຫ້ຄົນອື່ນຊ້ອມ. ຄຳວ່າຊ້ອມໃນການເວົ້ານີ້ ຊ້ອມລັກສະນະເບິ່ງກິລິຍາທ່າທາງການເວົ້າ. ເພິ່ນບອກວ່າ ເພິ່ນຊິແນະນຳວ່າ ຢາກເປັນນັກເວົ້າທີ່ດີ ພະຍາຍາມເບິ່ງແວ່ນ ເບິ່ງກະຈົກແຜ່ນໃຫຍ່ໆ ຄັນມີ ກໍເບິ່ງລັກສະນະການເວົ້າ ມີຫຍັງກໍຈັບມາເວົ້າຫັ້ນນະ. ຊຸມື້ນີ້ມັນແຮ່ງງ່າຍ ແຕ່ວ່າໃນການຊິເວົ້າ ງ່າຍໃນການຮຽນຮູ້ ໃນການເວົ້າງ່າຍໂພດ. ມີແອັບອອກມາໃໝ່ ແຕ່ວ່າອາຈານບໍ່ເຄີຍໃຊ້ດອກ ບີໂກດາຍບໍ? ມັນສ່ຳວ່າເຮົາເວົ້າ ຮຽນເວົ້າ ເປີດສົດເລີຍ ເປີດສົດໃນການເວົ້າ. ຢ່າຊິໄປຄິດທາງອື່ນເດ້ ອາຈານຍັງບໍ່ທັນໄດ້ຄິດຊ້ຳ. ເປີດສົດໃນການເວົ້າ ການໂຄສະນາ ແນະນຳໂຕເອງເວົ້າ ຄົນອື່ນກໍມາຄອມເມັນໄດ້ຫຼາຍຢ່າງ ຫາກຈັກເວົ້າເລື່ອງອີ່ຫຍັງດອກ ບໍ່ຮູ້ນຳ ເຫັນແຕ່ເຂົາຫຼິ້ນດອກວ່າ ບໍ່ເຄີຍຫຼິ້ນນຳເຂົາ ເຖົ້າແລ້ວຫຼິ້ນບໍ່ເປັນ. ອັນນັ້ນລະເປັນຄົນອື່ນເບິ່ງເຮົານີ້ ເຂົາຊິຮູ້ກິລິຍາທ່າທາງໃນການເວົ້າຂອງເຮົາ ເອີ້ນວ່າຊັກຊ້ອມໃຫ້ດີ. ຢາກເປັນນັກເວົ້ານີ້ ກຽມຫົວຂໍ້ມາໂລດ. ອາຈານໃຫ້ການບ້ານໄປ ບາງເທື່ອພະອາຈານຕິທານເພິ່ນຊິມາໃຫ້ເວົ້າມື້ອື່ນ ແຕ່ຢ່າຊິຊ້ຳກັນເດ້. ເອົາເລື່ອງສິນຫ້າມາເວົ້າ. ໜຶ່ງ ເວົ້າລັກສະນະໃດ? ໜຶ່ງ ຄວາມໝາຍຂອງສິນຫ້າ ຂອງຄວາມສຳຄັນ. ສອງ ຄວາມສຳຄັນຂອງສິນ. ສາມ ຜົນຂອງການປະຕິບັດສິນ. ເອົາສາມຂໍ້ເທົ່ານີ້ລະ ຈື່ໄດ້ຢູ່ບໍ່? ຄວາມໝາຍ ຄວາມສຳຄັນ ແລ້ວກໍຜົນທີ່ໄດ້ຮັບຈາກການປະຕິບັດທຳ ເອີ້ນວ່າການປະຕິບັດສິນ. ເອົາສິນມາປະຕິບັດ. ສິນຫ້າກັບສິນແປດຕ່າງກັນຈັ່ງໃດ? ຜູ້ໃດຊິເອົາສິນຫ້າ ຜູ້ໃດຊິເອົາສິນແປດ ມາເວົ້າສູ່ເພິ່ນຟັງ. ທ່າທີໃຫ້ສະຫງ່າ ທ່າທີໃຫ້ສະຫງ່າແນວໃດ? ທ່າທີໃຫ້ສະຫງ່າ ຮະ? ປົກກະຕິການເວົ້ານີ້ ເຮົາບໍ່ແມ່ນສະເພາະເຈາະຈົງແຕ່ວ່ານັ່ງຢ່າງດຽວເດ້. ບາດນີ້ເບິ່ງກິລິຍາທ່າທີນີ້ ການເວົ້າເຮົານີ້ ໂດຍສະເພາະທັງມື ທັງຂາ ທັງຕີນ ເຮົາຊິວາງລັກສະນະຈັ່ງໃດ? ເຮົາຊິເວົ້າແບບໃດ? ຊິເປັນນັກເວົ້າທີ່ດີ ມັນບໍ່ໄດ້ແມ່ນຂອງງ່າຍເດ້. ຈັບໄມກໍສ່ຳຜີອຳເດ້ ສັ່ນໄປເບິດເດ້. ແມ່ນຢູ່ບໍ່? ມີແຕ່ທ້າຍທີ່ສຸດກັບສຸດທ້າຍເທົ່ານັ້ນແຫຼະ ເວົ້າກັບໄປກັບມາຢູ່ ຈັກຕົວໃດຖືກ ຈັກຕົວໃດຜິດ ສັ່ນໆຢູ່. ບາດນີ້ເຮົາເບິ່ງກິລິຍາທ່າທີແລ້ວ ເຮົາເບິ່ງຕົວເອງກ່ອນ ເບິ່ງຕົວເອງ ມັນເປັນຕາເບິ່ງ ສະແດງວ່າໃຊ້ໄດ້. ແຕ່ວ່າພະຍາຍາມຝຶກຕົວເອງຕະຫຼອດໃນການເວົ້າ ເອົາເລື່ອງໃດເລື່ອງໜຶ່ງກໍໄດ້. ຢາກເປັນນັກເວົ້າທີ່ດີ ຕ້ອງເປັນນັກຟັງທີ່ດີ. ຄັນເຮົາບໍ່ເຄີຍຟັງ ເຮົາຟັງຄົນອື່ນເວົ້າ ຄືຈັ່ງວ່າມ່ວນ ຈັກມ່ວນຈັກລຳຄານຊ້ຳ ບໍ່ຮູ້ຄືກັນ. ບາງຄົນກໍວ່າມ່ວນ ບາງຄົນກໍວ່າລຳຄານ. ເພາະວ່າແມ່ນຫຍັງ? ບັດເວລາເຮົາເວົ້າເອງ ເວົ້າກັບໝູ່ກັບພວກນີ້ມັນສະບາຍເດ້ ມັນສະບາຍ. ແຕ່ວ່າເວລາມາຈັບໄມເວົ້າເດ້ ເປັນຈັ່ງໃດແດ່? ໂອ້ຍ ສັ່ນ ສັ່ນເບິດມືເບິດຕີນ ຊ້ຳບໍ່ໜຳໃຈສັ່ນ ໃຈສັ່ນກວ່າຮັກຄັ້ງແລກອີກ. ໃນຮັກ ບອກຮັກຄັ້ງແລກຍັງບໍ່ສັ່ນສ່ຳນີ້ເນາະ ແຕ່ວ່າຈັບໄມຄັ້ງແລກ ໂອ້ຍ ສັ່ນອີ່ຫຼີ. ໜ້າຕາໃຫ້ສຸຂຸມ ສຸຂຸມກັບເຮັດໜ້າຕາຊະວືຊະເວຢູ່ນີ້ ມັນຄືກັນຢູ່ບໍ່? ຮະ? ຈັບໄມໄດ້ເຮັດໜ້າຕາຊະເວຢູ່ ສຸຂຸມໝ່ອງໃດເນາະ? ຄຳວ່າສຸຂຸມນີ້ໝາຍເຖິງຫຍັງ? ຮະ? ເບິ່ງແລ້ວເປັນຕາໜ້າເຊື່ອຖື ເບິ່ງແລ້ວບໍ່ກະວອກກະແວກ. ແຕ່ພະອາຈານບໍ່ເປັນຕາໜ້າເຊື່ອຖືດອກ ດຽວໄປດຽວຊ້າຍດຽວຂວາຢູ່. ສະນັ້ນ ທັກທີ່ປະຊຸມບໍ່ວົກວົນ ບໍ່ກັບໄປກັບມາ. ເລີ່ມຕົ້ນຊິຂຶ້ນຕົ້ນຄຳຄົມວ່າຈັ່ງໃດ? ຄຳຄົມໃນການເຮົາຊິເຮັດໃຫ້ຄົນສົນໃຈ. ພະອາຈານມັກແຕ່ງຄຳຄົມຫຼາຍໆ ແຕ່ງລົງໃນເຟສດອກ ຫຼິ້ນເປັນແຕ່ເຟສ. ແຕ່ງຄຳຄົມໃນເຟສ ບໍ່ແມ່ນມີອອກນັ້ນບໍ່ ຢູ່ໃນເຟສ ຄືເຫັນຢູ່ ຢູ່ຂ້າງຫຼັງຜູ້ເພິ່ນໃສ່ແວ່ນ ແມ່ນຢູ່ບໍ່? ຊື່ອີ່ຫຍັງ ໃບອີ່ຫຍັງນີ້ນະ ຄົງສົງໄສຄ້າຍໆກັນ. ພະອາຈານມັກແຕ່ງຄຳຄົມລົງເຟສ ແຕ່ງເອງ ແຕ່ງຄຳຄົມເອງ ໂດຍສະເພາະກ່ຽວກັບການສຶກສາ ກ່ຽວກັບການໃຫ້ກຳລັງໃຈ. ພະອາຈານເລີ່ມແຕ່ງຄັ້ງແລກເມື່ອ 5 ປີກ່ອນ 5 ປີແລ້ວ ຈົນມາຮອດຊຸມື້ນີ້ ແຕ່ງມື້ລະຂໍ້ຄວາມ. ຍົກຕົວຢ່າງຄຳຄົມທີ່ແຕ່ງກໍຄື ກ່ຽວກັບການສຶກສາ ບອກວ່າການສຶກສາເຮັດໃຫ້ຄົນດູດີ ແຕ່ບໍ່ມີໃຜກ້າກາຣັນຕີວ່າຊິເປັນຄົນດີໄດ້ຍ້ອນການສຶກສາ. ກາຣັນຕີແປວ່າອີ່ຫຍັງແລ້ວບາດນີ້? ຮະ? ກາຣັນຕີແປວ່າຫຍັງ? ແປວ່າຮັບປະກັນ ຫຼືວ່າຢັ້ງຢືນ. ບໍ່ມີຜູ້ໃດຢັ້ງຢືນໄດ້ ບໍ່ມີໃຜຮັບປະກັນໄດ້ວ່າຊິເປັນຄົນດີໄດ້ຍ້ອນການສຶກສາ. ສະນັ້ນ ຜູ້ໃດຢາກເບິ່ງກໍຫາຕິດຕາມເອົາ. ຮະ? ຊື່ເຟສກໍເບິ່ງກັບໜ້າຕານີ້ແຫຼະ ຄ້າຍໆກັນ. ເລີ່ມຕົ້ນໂນ້ມນ້າວ ເລີ່ມຕົ້ນນີ້ກໍສຳຄັນຄືກັນ. ການເລີ່ມຕົ້ນນີ້ແຫຼະ ຂຶ້ນຕົ້ນປຶບນີ້ ບໍ່ເປັນຕາຟັງ ເຂົາກໍບໍ່ຟັງ ບາງຄົນກໍຍ່າງໜີຊ້ຳ. ຂຶ້ນຕົ້ນຈັກແມ່ນອີ່ຫຍັງ ຊິເປັນນັກເວົ້າໄດ້ກໍບໍ່ໄດ້ແມ່ນສຳຄັນເດ້ເນາະ ບໍ່ແມ່ນສຳຄັນ. ຜູ້ໃດເວົ້າໄດ້ ແລະ ປະສົບຄວາມສຳເລັດໄດ້ ຖືວ່າສຸດຍອດ ສຸດຍອດ. ຄົນເວົ້າເກັ່ງເວົ້າໄດ້ ກໍເອີ້ນວ່າສ້າງລາຍໄດ້ໃຫ້ຕົວເອງ ໂດຍສະເພາະນັກປາຖະກະຖາ. ນັກປາຖະກະຖາເລື່ອງໃດ? ອາດຈະເປັນເລື່ອງທຸລະກິດ ເລື່ອງການບໍລິຫານຮ່າງກາຍ ການບໍລິຫານເງິນອີ່ຫຍັງນີ້ ພວກນີ້ເຂົາຊິມີວິທີການເວົ້າ. ຊຸມື້ນີ້ເພິ່ນມາໃໝ່ເດ້ ເຮັດໃຫ້ຜິວຂາວ ເພິ່ນວ່າ ຢາກຜິວຂາວ. ຄຳເວົ້າດູດີຂະໜາດ ເຫັນໃນເຟສດອກວ່າ ຄົນດຳມາຂາຍຜິວຂາວ ມາຂາຍຄຣີມເຮັດໃຫ້ຜິວຂາວ. ໂອ້ ງຶດຫຼາຍ. ແຕ່ວ່າເພິ່ນມີຄຳເວົ້າ ເພິ່ນດູດີຂະໜາດເດ້. ເພິ່ນບອກວ່າ ເອົ້າ ປົກກະຕິອ້າຍກໍເປັນຄົນຜິວດຳ ຄືມາໂຄສະນາຂາຍຄຣີມຜິວຂາວ. ແກ້ໂຕ ເພິ່ນແກ້ໂຕດີເດ້. ເພິ່ນບອກວ່າ ບໍ່ຕ່າງຫຍັງກັບແພດກັບໝໍຫັ້ນແຫຼະ ເພິ່ນວ່າ. ມະເຮັງກໍບໍ່ເຄີຍເປັນ ເບົາຫວານກໍບໍ່ເຄີຍເປັນ ໂລກຫົວໃຈກໍບໍ່ເຄີຍເປັນ ແຕ່ເພິ່ນກໍຍັງຮັກສາໄດ້ ເພິ່ນວ່າເດ້. ໂອ້ ດູດີຂະໜາດຄຳເວົ້າ. ເພິ່ນວ່າອັນນີ້ກໍຄືກັນ ຢາກຂາວກໍບໍ່ຈຳເປັນຄົນຂາວ ບໍ່ຈຳເປັນວ່າຄົນຂາວຊິຕ້ອງຂາຍຄຣີມຂາວ ເພິ່ນວ່າ ຄົນດຳກໍຂາຍໄດ້. ໂອ້ ຄຳເວົ້າດູດີເນາະ ຄຳເວົ້າມ່ວນ. ອັນນີ້ນີ້ເຂົາເອີ້ນວ່າສ້າງຄວາມສົນໃຈໃນການ ຕ້ອງມີໄຫວພິບປະຕິພານ. ມີຄວາມຮູ້ແຕ່ຂາດໄຫວພິບກໍເອົາໂຕບໍ່ລອດ ເອົາໂຕບໍ່ລອດເດ້. ເວລາເຂົາຖາມມາ ເຮົາຕອບບໍ່ໄດ້ຈັ່ງຊີ້. ການຕອບຄຳຖາມຂອງພະພຸດທະເຈົ້າມີຈັກຢ່າງ? ຫຶ? ໂອ້ ມຶນຕຶບ ບໍ່ຮູ້ຊ້ຳ. ການຕອບຄຳຖາມພະພຸດທະເຈົ້າມີຈັກຢ່າງ? ພຸດທະເຈົ້າບອກວ່າ ການຕອບຄຳຖາມຂອງພຸດທະເຈົ້ານີ້ ໜຶ່ງ ຖາມມາ ຕອບໄປ ຖາມຕົງໆກໍຕອບຕົງໆ. ສອງ ຖາມມາ ເອົາຄຳຖາມຖາມຄືນ ກາຍເປັນຄຳຕອບຄືກັນ. ເຮົາບໍ່ຕອບ ແຕ່ວ່າເຮົາຖາມຄືນ ຖາມໃນລັກສະນະສົມທຽບ. ຂໍ້ທີສາມ ຖາມມາກໍສົມມຸດເອົາ ສົມມຸດເຫດການນັ້ນນີ້ເປັນນິທານ ຍົກນິທານມາປະກອບໃນການຕອບຄຳຖາມ. ອັນຜູ້ໃດ ອັນນີ້ເຂົາຖາມມາປຶບ ຕອບປັບໂດຍທີ່ບໍ່ໄດ້ຄິດນີ້ ລະວັງນີ້ ຜິດຄືກັນເດ້. ມັນຊິໄດ້ໃຈຜູ້ຟັງເນາະ ຜູ້ເຂົາຖາມ. ຄັນເຮົາຖາມແລ້ວ ຜູ້ໃດຖາມອີ່ຫຍັງມາ ຢ່າຊິຟ້າວຮັບປາກໄວ້ກ່ອນ. ເຮົາຕ້ອງຄິດໄວ້ກ່ອນ ເອົາໂຕລອດໄວ້ກ່ອນ. ບາງຄົນເພິ່ນມີມຸກໃໝ່ໆເດ້. ໂຍມແມ່ຊິເຄີຍໄດ້ຍິນບໍ່ຈັກເນາະ ແຕ່ວ່າມຸກໄວລຸ້ນຊຸມື້ນີ້ມັນມີຫຼາຍ. ແຕ່ວ່າ I love you ແປວ່າຫຍັງ ເພິ່ນວ່າ ເຄີຍໄດ້ຍິນຢູ່ບໍ່? ແປວ່າຂ້ອຍຮັກເຈົ້າ ຂອບໃຈເດີທີ່ເຈົ້າຮັກຂ້ອຍ ເພິ່ນວ່າ. ແນວນີ້ກໍມີ. ເຫັນວ່າພະອາຈານຂີ້ຮ້າຍກໍມີຄົນມາຈີບຢູ່ເດ້ ເຫັນວ່າກໍໄດ້. ໜ້າຕາບໍ່ຫຼໍ່ ແຕ່ອາໄສພໍ່ເປັນໝໍຜີເນາະ. ຂີ້ຮ້າຍປານນີ້ຍັງມີຜູ້ມັກຢູ່ ໂອ້ ໂພດຫຼາຍ. ເລື່ອງໜ້າຕາຂໍຍອມແພ້ ແຕ່ວ່າເລື່ອງຮັກແທ້ບໍ່ເຄີຍຍອມໃຜ. ສົງໄສຢູ່ບໍ່ຈັກ. ບັດນີ້ເລື່ອງລາວໃຫ້ກະຊັບເດ້ ເລື່ອງລາວໃຫ້ກະຊັບ ເຮົາຊິເວົ້າເລື່ອງໃດ? ເລື່ອງລາວກັບເວລານີ້ມັນຢາກພໍໆປານກັນ. ເຮົາຊິເວົ້າເລື່ອງສິນ ສົມມຸດວ່າເລື່ອງສິນ ສິນຫ້າ ເຮົາກໍຕີຄວາມໝາຍກ່ອນ ຄຳວ່າສິນຫ້າມັນມີຈັກຂໍ້? ຊິວ່າຫົກຂໍ້ ງຶດຕາຍຄືກັນເດ້. ສິນຫ້າກໍຕ້ອງມີຫ້າຂໍ້ແມ່ນບໍ່? ຂໍ້ທີໜຶ່ງ ເຮົາກໍຕ້ອງຕີຄວາມໝາຍກ່ອນ ຄວາມໝາຍຄຳວ່າສິນ ສິນໝາຍເຖິງຫຍັງ? ຮະ? ແມ່ນຫຍັງ? ຮຽນມາລະຍາດຊາວພຸດມາ ເວລາເວົ້າຄູບາອາຈານຕ້ອງນົບມື. ອັນນີ້ເຂົາເອີ້ນວ່າມາລະຍາດຊາວພຸດ. ແມ່ນ. ໂອ້ ດີຫຼາຍໂຍມແມ່. ເກັ່ງຫຼາຍ. ສິນໝາຍເຖິງປົກກະຕິ. ປົກກະຕິບໍ່ແມ່ນວ່າບໍ່ເຮັດຫຍັງເດ້. ປົກກະຕິຂອງສິນນີ້ໝາຍຄວາມວ່າເຮັດດີເປັນປົກກະຕິ. ເຮັດຊົ່ວເປັນປົກກະຕິເປັນສິນບໍ່? ບໍ່ແມ່ນສິນເດ້. ສິນ ຫຼືວ່າສິລາ ປຽບສະເໝືອນຫີນນີ້ນະ. ສິລາ ບາງເທື່ອເພິ່ນກໍປຽບ ເຮົາກໍຕ້ອງຫາຄວາມໝາຍຫຼາຍໆ. ບັດນີ້ການຮັກສາສິນນີ້ມັນຮູ້ສຶກຈັ່ງໃດ? ສິນຂໍ້ໜຶ່ງເຮົາເຄີຍໄດ້ຍິນວ່າຈັ່ງໃດຊັ້ນ? ເຄີຍໄດ້ຍິນມີແຕ່ວ່າບໍ່ໃຫ້ຂ້າສັດ. ທີ່ຈິງແລ້ວນີ້ການບຽດບຽນຜິດສິນຂໍ້ໜຶ່ງບໍ່? ຜິດຄືກັນ. ບຽດບຽນໃຫ້ຄົນອື່ນເປັນທຸກລຳບາກໃຈນີ້ ບໍ່ຈຳເປັນຕ້ອງຂ້າໃຫ້ຕາຍ. ສິນບໍ່ໃຫ້ຂ້າປານາ ຂະນ້ອຍຂ້າປາຫ້ວຍ ບໍ່ຜິດບໍ່? ບໍ່ຜິດເດ້. ຂອງວ່າບໍ່ໃຫ້ຂ້າປານາເນາະ ຂ້າປາຫ້ວຍ ມັນບໍ່ຜິດ. ຂອງວ່າປານາເດ້ ເພິ່ນບໍ່ໄດ້ບອກວ່າປາຫ້ວຍ ແມ່ນບໍ່? ສະນັ້ນ ສິນຂໍ້ໜຶ່ງໝາຍຄວາມວ່າ ການບຽດບຽນເຮັດໃຫ້ຄົນອື່ນທຸກໃຈລຳບາກໃຈ ຢູ່ນຳກັນຄືກັນ ຍາດຜູ້ບ່າວກັນ ເປັນການບຽດບຽນບໍ່? ເປັນການບຽດບຽນ ຜິດສິນຂໍ້ໃດ? ຂໍ້ໜຶ່ງເດ້. ຂໍ້ສາມຈັ່ງເວົ້າອີກທີໜຶ່ງ. ໝາຍຄວາມວ່າ ຕາຍຈາກຄວາມເຊື່ອໃຈຂອງກັນແລະກັນ. ຕາຍຈາກຄວາມເຊື່ອໃຈຂອງກັນແລະກັນ ຈາກຄົນສະໜິດສະໜົມກັນ. ແຕ່ວ່າຊິເຮັດໃຫ້ຄົນຜິດກັນແທ້ໆນີ້ ເພື່ອນສະໜິດຜິດກັນໄດ້ຍ້ອນຜູ້ບ່າວຜູ້ສາວ ສະໜິດກັນສ່ຳໃດກໍຜິດກັນ ຈະແມ່ນສາດເປັນຮ້າຍ ຜິດກັນເມຍນ້ອຍເມຍຫຼວງ ບໍ່ມີຜູ້ໃດມາຍາດກັນ ມາຍາດພະອາຈານເດ້ເນາະ. ລໍຖ້າໂອກາດຢູ່ ບໍ່ມີຜູ້ໃດມາຍາດ. ໂອ້ ຮະ ໂອ້ ຢ້ານຢູ່ເດ້ກໍໄດ້. ອັນນີ້ກໍ ເຂົາບອກວ່າຜູ້ຍິງຢ່າຢຸດສວຍ ຄັນບໍ່ສວຍກໍຢຸດເຖາະ ເນາະ. ຜູ້ຍິງຢ່າຢຸດງາມ ຄັນບໍ່ງາມກໍເຊົາຊະ. ກະເທີຍງາມກວ່າເດ້ຊຸມື້ນີ້ ເບິ່ງບໍ່ອອກ ເບິ່ງບໍ່ອອກ. ສະນັ້ນເພິ່ນຈັ່ງວ່າຍາດກັນ. ໂອ້ ຜູ້ຂີ້ຮ້າຍຄືອາຈານ ຄັນສິກໄປຊິມີຜູ້ຍາດຢູ່ດອກ ຄືເຂົ້າຂ້າງເຈົ້າຂອງຄືກັນເດ້ ຜູ້ຊາຍຫາໜ້ອຍ. ຜູ້ໜ້າຕາດີໆ ສູງໆ ຂາວໆ ກໍໄປເປັນກະເທີຍເບິດ ເປັນເກເບິດ. ຜູ້ມີຖານະແດ່ກໍມາບວດ ຖານະຍາກຈົນ. ໜ້າຕາດີແຕ່ຖານະຍາກຈົນ ມາບວດເດ້. ບໍ່ແມ່ນຖານະລ່ຳລວຍ. ຂໍ້ທີເທົ່າໃດແລ້ວບັດນີ້? ຂໍ້ທີແປດບໍ? ຕາຈັບທີ່ຜູ້ຟັງ. ເວລາເຮົາເວົ້າ ເຮົາຫຼຽວເບິ່ງຜູ້ຟັງບໍ່? ຕັ້ງແຕ່ເລີ່ມພີ້. ບໍ່ແມ່ນວ່າຜູ້ຟັງນີ້ຊິເບິ່ງເຮົາຢ່າງດຽວ ເບິ່ງກິລິຍາທ່າທາງເຮົາຢ່າງດຽວ, ເຮົາກໍຕ້ອງເບິ່ງຄືກັນ. ເພາະວ່າຫຍັງ? ການເບິ່ງສາຍຕາຄົນອື່ນນີ້ ເບິ່ງຜູ້ອື່ນ ຢາກໃຫ້ຮູ້ວ່າຜູ້ອື່ນຟັງເຮົາບໍ່. ມີນິທານຢູ່ເດ້ ບໍ່ແມ່ນນິທານນະ ອາດຈະເປັນເລື່ອງຈິງສະໄໝກ່ອນ ຄັນເກີດທັນ ໃຊ້ຕະກຽງ ໃຊ້ກະບອງ ຜູ້ໃດເກີດທັນ ແມ່ໃຫຍ່ເກີດທັນຢູ່ເນາະ ໂຍມແມ່ເນາະ ຄູບາເກີດທັນຢູ່ເດ້ ໂຕນ້ອຍຢູ່ ໂຕນ້ອຍຕ່ອຍໜັກແຕ່ຮັກຈິງ ເພິ່ນວ່າ. ເປັນຜູ້ນ້ອຍແຕ່ເກີດດົນເດ້ ອາຍຸ 30 ພໍດີ 30 ເຄິ່ງເລີຍລະ. ບາດນີ້ເຮົາເບິ່ງຜູ້ຟັງ ໃນເມື່ອເຮົາເບິ່ງຜູ້ຟັງແລ້ວ ເລື່ອງກ່ອນນີ້ຊິເລົ່າເລື່ອງທີ່ຜ່ານມາ ສະໄໝເພິ່ນໃຊ້ຕະກຽງພຸ້ນນະ ປະມານ 10 ກວ່າປີ ຫຼືວ່າ 20 ປີພຸ້ນນະ. ບາງເທື່ອຜູ້ໃຫຍ່ບ້ານ ຫຼືວ່ານີ້ໄປຊີ້ແຈງກັບລູກບ້ານ ກັບໝ່ອງອື່ນ ຫຼືວ່າເພິ່ນໄປລົງໄປເຜີຍແຜ່ລັດທິຄອມມູນິດອີ່ຫຍັງຫຼາຍໆຢ່າງນັ້ນ ເວລາໄປເວົ້ານີ້ ຢູ່ສາລາວັດນີ້ ໃຕ້ຕະກຽງໄດ້ແຕ່ກົ້ມອ່ານຢູ່ຈັ່ງຊີ້ ເງີຍໜ້າຂຶ້ນມາເຫຼືອຄົນດຽວ ເຫຼືອຄົນດຽວ. ຖາມວ່າ ເອົ້າ ພໍ່ໃຫຍ່ ເຈົ້າຄືບໍ່ເມືອ ເຈົ້າຖ້າຟັງຂ້ອຍບໍ? ບໍ່ ຂ້ອຍຖ້າເອົາຕະກຽງ ລາວວ່າ. ລາວຖ້າເອົາຕະກຽງເນາະ ເວົ້າດົນຫຼາຍ ຂອງກົ້ມເວົ້າ ເຂົາກໍດອຍໜີເທື່ອລະຄົນສອງຄົນ. ສະນັ້ນເພິ່ນບອກວ່າ ຕາເຮົາຕ້ອງເບິ່ງຜູ້ຟັງນຳ ດຽວເບິ່ງນຳ ບໍ່ແມ່ນອ່ານຢ່າງດຽວ ມາແລ້ວບໍ່ມີຜູ້ໃດ ໂອ້ຍ ເສຍຫາຍນັກເວົ້າເບິດ. ເຮົາຕ້ອງສັງເກດຄືກັນ. ບາດນີ້ສຽງດັງແຕ່ພໍດີ ອາຈານເວົ້າໄປແລ້ວ ສຽງດັງພໍດີ ເຮົາກໍເບິ່ງ ມີຜູ້ໃຫຍ່ເບິ່ງງານເປີດຂົວມານີ້ ມີທັງນາຍົກໄດ້ມາ ນາຍົກມາຊ່ວງເປີດຂົວໃໝ່ ຈັກພິທີກອນເພິ່ນມາແຕ່ໃສດອກ ຜູ້ຍິງ ເຄີຍເຫັນບໍ່? ເຄີຍໄດ້ໄປບໍ່? ບາດນີ້ການເວົ້ານັ້ນເວົ້າດີຢູ່ ແຕ່ວ່າລັກສະນະການສຽງບໍ່ຜ່ານ ຮ້ອງເອົາຢູ່ ຄືເວົ້າຢູ່ໃນເວທີປະກວດນາງສາວລາວນີ້ ມັນກໍບໍ່ແມ່ນຄືກັນ. ຂໍ້ທີ 10 ຢ່າໃຫ້ມີເສດຄຳເວົ້າ ຄຳວ່າ ເອີ ກະ ຊິໄດ້ຍິນຫຼາຍໆຄົນເວົ້າ ອັນນີ້ເປັນເສດຄຳເວົ້າ ຫຼີກລ່ຽງທີ່ສຸດຄືເສດຄຳເວົ້າ. ສ່ວນຫຼາຍທີ່ເພິ່ນເວົ້າ ເອີ ອະ ຫຼືວ່າກະ ອີ່ຫຍັງຫຼາຍໆຢ່າງນີ້ແຫຼະ ຄິດບໍ່ທັນ ແມ່ນບໍ່? ເວລາຄິດບໍ່ທັນນີ້ຊິເວົ້າ ເວົ້າພາສາອັງກິດຄືກັນ ນ້ອງໆ ລູກໆ ຫຼານໆ ນີ້ ເວົ້າພາສາອັງກິດນີ້ ເວົ້າພາສາອັງກິດບໍ່ທັນກໍ ເອີ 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 ຢູ່ ຄິດອີ່ຫຍັງບໍ່ອອກເດ້. ສະແດງວ່າເຮົາກຽມໂຕບໍ່ພ້ອມ ບໍ່ພ້ອມໃນການແຕ່ງໂຕ ໃນການກຽມໂຕ ກຽມຂໍ້ມູນ. ດູເວລາໃຫ້ເໝາະສົມ ເຂົາໃຫ້ເວລາເຮົາຫຼາຍປານໃດ? ສົມມຸດວ່າ 10 ນາທີ ນີ້ບໍ່ແມ່ນພະອາຈານພໍລົງແລ້ວບໍ່ນີ້? ເຂົາໃຫ້ເວລາເຮົາຫຼາຍປານໃດ? 10 ນາທີບໍ່? ຮອດ 8 ນາທີນີ້ເຮົາເລີ່ມສະຫຼຸບແລ້ວ. 8 ນາທີນີ້ເຮົາເລີ່ມສະຫຼຸບໄດ້ເດ້. 8 ນາທີນີ້ເລີ່ມລົງ ເລີ່ມສະຫຼຸບແລ້ວ ໃຫ້ມັນເໝາະສົມກັບເວລາ. ບາດນີ້ສະຫຼຸບຈົບໃຫ້ຈັບໃຈ. ສະຫຼຸບຈົບໃຫ້ຈັບໃຈນີ້ ເວົ້າແລ້ວເຮົາຊິສະຫຼຸບແນວໃດ ໃຫ້ຄົນອື່ນປະທັບໃຈໃນຄຳເວົ້າຄຳສຸດທ້າຍ? ພະອາຈານຂຶ້ນຕົ້ນດ້ວຍຄຳຄົມ ຄຳກອນຊິລົງທ້າຍດ້ວຍຄຳຄົມຄືກັນ ຄຳກອນຄືກັນ ຊິລົງທ້າຍແບບດຽວກັນ. ຍິ້ມແຍ້ມແຈ່ມໃສຕະຫຼອດເວລາ ບໍ່ແມ່ນຍິ້ມແຍ້ມແຈ່ມໃສຕະຫຼອດເວລາໃນການເວົ້າເດ້ ຟ້າວໃບສີມະຫາໂພ ໂຮງບານບ້າວ່າເດ້ ບໍ່ແມ່ນ. ອັນນີ້ນີ້ຄືຄວາມສຳເລັດ ບັນໄດ 13 ຂັ້ນໃນການເວົ້າ. ຕໍ່ມາແນວທາງການດຳເນີນເລື່ອງເດ້ ເວລາເຮົາຊິດຳເນີນເລື່ອງ ອາຈານເພິ່ນໃຫ້ອ່ານນີ້ ນອກຈາກເຮົາອ່ານເປັນແລ້ວ ຮູ້ຈັກວັກຈັກຕອນແລ້ວນີ້ ເຮົາກໍຕ້ອງຮູ້ໃນການຊິອະທິບາຍຕໍ່ໄປນຳ. ບໍ່ແມ່ນມາແນະນຳໂຕຊື່ໆ ໃຫ້ເວລາ 5 ນາທີ. ອາຈານໄປບັນຍາຍຢູ່ວິໄລສົງ ເພິ່ນໃຫ້ເວລາ 6 ນາທີ. ເພິ່ນວ່າເວົ້າໃຫ້ເຂົາຫົວແດ່ ໂອ້ ງຶດຄືກັນ. ຈ ຈົນໄດ້ຫົວ ຜົມຊິຫຼົ່ນຈາກຫົວເບິດ. ເວົ້າໃຫ້ເຂົາຫົວໄດ້ຈັ່ງໃດ 6 ນາທີເນາະ? ມັນກໍບໍ່ແມ່ນນັກເວົ້າມືອາຊີບຄືກັນ. ຄັນເວົ້າເຂົາຫົວ ມີແຕ່ເຈົ້າຂອງນີ້ຫົວລ້ານໄປເບິດກ່ອນເດ້ ຜົມຊິຫຼົ່ນໄປເບິດກ່ອນເດ້ ມັນຄິດເດ້. ການດຳເນີນເລື່ອງນີ້ ເຮົາລຽງລຳດັບເລື່ອງໄວ້ກ່ອນ. ໜຶ່ງ ລຽງລຳດັບ ໜຶ່ງ ລຽງລຳດັບ ສອງ ຈັບປະເດັນ. ຈັບປະເດັນ ສົມມຸດວ່າເຮົາເປັນຄົນເວົ້າກ່ອນ ຫຼື ເວົ້າທີຫຼັງ ເຮົາຈັບປະເດັນ. ເຄີຍໂຕ້ວາທີບໍ່? ເຄີຍໂຕ້ວາທີ. ບາດນີ້ເຂົາດຳເນີນເລື່ອງ ຫຼືວ່າເດີນເລື່ອງ ບ້ານເຮົານັ້ນເວົ້າວ່າເດີນເລື່ອງ. ເຂົາເດີນເລື່ອງປຶບ ບາດນີ້ເຮົາຊິຈັບປະເດັນແນວໃດ? ເດີນເລື່ອງລຳດັບເຫດການ. ບາດນີ້ທີສອງ ຈັບປະເດັນ. ຈັບປະເດັນເຂົາເວົ້າແລ້ວກໍຈົດໄວ້ ໂນ້ດໄວ້ເດ້ ເພື່ອຕອບໂຕ້ເຂົາ. ອັນທີສາມກໍເນັ້ນຕອນສຳຄັນ. ເອົາທີ່ສຳຄັນທີ່ສຸດມາປະຫັດປະຫານກັນ ປະຫັດປະຫານດ້ວຍຄຳເວົ້າເດ້. ບໍ່ແມ່ນວ່າໃຊ້ມີດໃຊ້ພ້າເດ້. ນັກປາດກັບນັກປາດຕ່າງກັນຈັ່ງໃດ? ຮະ? ບໍ່ ແມ່ຂາວ? ຜູ້ໜຶ່ງໄປໃສນໍ ແມ່ຂາວ? ສາທຸ. ນັກປາດຕ້ອງມີອາວຸດຄົບມືເດ້. ມີທັງມີດທັງພ້າເດ້ ຈຶ່ງຊິປາດໄດ້ ເອີ້ນວ່ານັກປາດ. ຄັນບໍ່ມີມີດບໍ່ມີພ້າປາດບໍ່ໄດ້ເດ້. ອັນນີ້ນີ້ນັກປາດ. ແຕ່ວ່ານັກປາດ ຫຼືວ່າປາດຍາ ປາດຍານີ້ມາຈາກພາສາບ້ານເຮົານີ້ແຫຼະ. ພາສາບ້ານເຮົາວ່າພະຍາຫັ້ນນະ. ແຕ່ວ່າພາສາໄທຕີຈາກຄຳວ່າພະຍາມາເປັນປາດຍາ. ເອົາພາສາອັງກິດມາອີກ ແປວ່າຫຍັງ? ຜູ້ໃດເກັ່ງພາສາອັງກິດ? ຫຶ? ເກັ່ງບໍ່? ປາດຍາພາສາອັງກິດວ່າຈັ່ງໃດ? ປັດຊະຍານະ Philosophy ບໍ່? ບໍ່ແມ່ນໂຊຟີແບບກະຊັບເດ້. Philosophy ບໍ່? ນັກປາດ. ເອີ້ນວ່ານັກປາດ ປາດຊະຍາ ແປວ່າຜູ້ມີສະຕິ ຜູ້ມີປັນຍາ ຜູ້ມີຄວາມຮູ້. ພາສາບ້ານເຮົາວ່າພະຍາ ພະຍາກໍມາຈາກຄຳວ່າປັນຍາ ພະຍາ ອັນດຽວກັນ ສັບດຽວກັນ. ແຕ່ວ່າເພິ່ນຕີຈາກພາສາເຮົາໄປຫຼາຍໆ. ບີບຄັ້ນອາລົມ ບີບຄັ້ນອາລົມຈັ່ງໃດ? ບີບຄັ້ນອາລົມບໍ່ແມ່ນໃຊ້ມືບີບເດ້. ບີບຄັ້ນອາລົມ ເວົ້າໃຫ້ປຸກໃຈຄົນ ເວົ້າໃຫ້ປຸກໃຈຄົນ ບໍ່ແມ່ນປຸກໃຫ້ຕື່ນເດ້. ຄືປຸກໃຫ້ຕື່ນ ພະອາຈານໄປອິນເດຍ ຊິເວົ້າສູ່ຟັງ. ໄປເບິ່ງເດືອນ 3 ນີ້ແຫຼະ ເດືອນ 3 ເດືອນ 4 ກໍມາ ໄປ 1 ເດືອນ ໄປຈອງປີ້ລົດໄຟ. ຄົນອິນເດຍມຶນຂະໜາດ ໝ່ອງເຮົາຈອງນະ ມັນໄປນອນໝ່ອງອາຈານຈອງ ທຳທ່າເມົາເຫຼົ້າອີກ. ປຸກຈັ່ງໃດກໍບໍ່ຕື່ນ ປຸກແລ້ວກໍໃຫ້ພະໄປນຳກັນໄປປຸກ ປຸກຈັ່ງໃດກໍບໍ່ຕື່ນ. ໂອ້ຍ ເຮັດຈັ່ງໃດນໍຊິໄດ້ນັ່ງວະ ໝ່ອງເຮົານັ່ງມັນໄປນອນລົດໄຟ. ໄປກະ ພະອາຈານອີກອົງໜຶ່ງກໍໄດ້ບອກວ່າ ນັ່ງເດີອາຈານ ເພິ່ນວ່າ ນັ່ງເດີ. ອາຈານກໍນັ່ງເດ້ ນັ່ງໄດ້ແຕ່ເຄິ່ງກົ້ນ ນັ່ງໄດ້ຂ້າງໜຶ່ງ ນັ່ງອຽງຢູ່ ໂອ້ ປວດຫຼັງເດ້ບັດນີ້. ມັນບໍ່ປວດແຕ່ຫຼັງຕິບັດນີ້ ນັ່ງໄປນັ່ງໄປ ມຶງໄດ້ຈັງຫວະນີ້ ປວດຕົດບັດນີ້. ຂໍອະໄພ. ໂອ້ ໄດ້ຈັງຫວະເດ້ບັດນີ້ ທຳທ່າບໍ່ປາກບໍ່ຕີງເດ້ ເບັ່ງວ່າສະນັ້ນ ໂອ້ ຕື່ນນອນເລີຍ ບໍ່ປຸກອີກ ຕື່ນນອນມາງຸງມິງຂຶ້ນມາ ມັນຄືມັນຊິຮ້າຍນີ້ແຫຼະ. ອາຈານກໍເຮັດໜ້າຕາເສີຍໄດ້ ທຳທ່າບໍ່ຮູ້ເລື່ອງນີ້ ຢ້ານມັນຮ້າຍເດ້. ຫຼັງຈາກນັ້ນພໍດີມັນບໍ່ນອນເດີ. ໂອ້ ໄດ້ຜົນເລີຍ. ຄົນອິນເດຍມຶນແຮງເດີ ຄົນອິນເດຍ. ເຈີພະອາຈານໄຊເພິ່ນ ແນ່ ດົກເດີ້. ໄດ້ບົດຮຽນ ໄປອິນເດຍສອງເທື່ອ ໄດ້ບົດຮຽນ. ບາດນີ້ໄປເບິ່ງມະຫາໄລແຫ່ງແລກຂອງໂລກ ແຫ່ງທຳອິດຂອງໂລກ ຢູ່ໃສ? ບໍ່ແມ່ນຢູ່ປະເທດອາເມລິກາເດ້. ມະຫາໄລພຸດທະສາສະໜາ ມະຫາໄລທຳອິດຂອງໂລກ ຢູ່ປະເທດອິນເດຍ ບໍ່ແມ່ນຢູ່ລາວ ຢູ່ໄທ ຫຼືວ່າຢູ່ອາເມລິກາ. ຢູ່ອິນເດຍ ເອີ້ນວ່າມະຫາໄລນາລັນທາ ເປັນມະຫາໄລທີ່ໃຫຍ່ທີ່ສຸດຂອງໂລກ. ພວກສາສະໜາອິດສະລາມໄປເຜົາ 6 ເດືອນ ໜັງສືນັ້ນຈຶ່ງໄໝ້ເບິດ. ເຜົາໜັງສືນັ້ນ ຄວາມຫຼາຍຂອງໜັງສື. ພະອາຈານໄປຫ້າອົງ. ບາດນີ້ເຮົາຊິໄດ້ເຫັນດອກ ໄດ້ຍິນກິດຕະສັບເລື່ອງຂໍທານຫຼາຍໆ. ຊິເຮັດຈັ່ງໃດຂໍທານຈັ່ງຊິໜີຈາກເດັກນ້ອຍ ນ້ອຍໆ ສ່ຳນີ້ແຫຼະ ເຍົາວະຊົນນີ້ແຫຼະ ສ່ຳລູກຫຼານນີ້ແຫຼະ ເປັນຜູ້ຍິງ ສອງອົງເພິ່ນກໍໄປຊື້ປີ້ ຍ່າງໄປໃສກໍຍ່າງໄປນຳ ຍ່າງໄປໃສກໍຍ່າງໄປນຳ ຄຸມຜ້າປົກເບິດເດ້. ເບິ່ງ ຊິເຮັດເດັກນ້ອຍນີ້ເບິ່ງວ່າຊັ້ນ. ອາຈານກໍຈົກຈັ່ງຊີ້ ມັນຄິດວ່າຊິຈົກເງິນໃຫ້ຈັ່ງເດ້ ວ່າ ເວົ້າຂໍໂທດ ກຳຕົດມາຕິ ມັນບໍ່ມີສຽງບັດນີ້ ກຳໄດ້ຍື່ນໄປໃຫ້ມັນ ມັນກໍເດມືມາໃສ່ ກ່າຍມືມັນໄປໃສ່ດັງ ປັດຈັ່ງຊີ້ເລີຍ. ແນ່ວ່າ ໜີຈ້ອຍບັດນີ້ ເຈີສອງເທື່ອ ອາຈານເຮັດເພິ່ນ ມັນມຶນຫຼາຍ ໄດ້ຜົນເດີ. ບັດນີ້ບີບຄັ້ນອາລົມເນາະ ເໝາະສົມເວລາ ເໝາະສົມເວລາ ຢ່າງທີ່ເວົ້າໄປ. ບັດນີ້ຫຼັກການສະຫຼຸບຈົບຫັ້ນເດ້ ທີ່ຈິງຫຼັກການສະຫຼຸບຈົບມີຫຼາຍ ມີຫຼາຍຂັ້ນຕອນ. ສະຫຼຸບຈົບແບບໃຫ້ເປັນຂໍ້ຄິດກໍມີ ແບບຝາກຂໍ້ຄິດໄປ ຝາກຂໍ້ຄິດໃຫ້ເຂົາໄປຄິດຕື່ມ ໃຫ້ຜູ້ຟັງໄປຄິດຕື່ມ. ສົມມຸດວ່າພະອາຈານຊິຝາກຂໍ້ຄິດໄປ ກ່ອນຊິຈົບ ພະອາຈານຊິຝາກຂໍ້ຄິດໄປວ່າ ໃຫ້ລະວັງສາມຂໍ້ ໃຫ້ລະວັງສາມຢ່າງ ຜູ້ໃດລະວັງໄດ້ຊີວິດຈະເລີນ. ໜຶ່ງ ລະວັງໄຟໄໝ້, ສອງ ລະວັງຜີຫຼອກ, ສາມ ລະວັງນ້ຳຖ້ວມ. ຜູ້ໃດລະວັງໄດ້ສາມຢ່າງ ຊີວິດຈະເລີນ. ເອີ ເອົາໄປຄິດ. ຂໍອະໄພ ເປັນກະເພາະ ບໍ່ແມ່ນກະເພາະຮັກເຈົ້າເດ້ ກະເພາະອີ່ຫຼີນີ້ແຫຼະ. ຢ່າຊິເອົາໄປໃຊ້ເດີ. ເປັນໂລກກະເພາະ ກະເພາະອີ່ຫຍັງ ກະເພາະຮັກເຈົ້າ ເພາະວ່າ ຄັນເພິ່ນບອກວ່າອີ່ຫຍັງ ເຫັນກິນເຂົ້າ ເຮັດຫຍັງຢູ່ ກຳລັງກິນເຂົ້າ ຂໍສັກຄຳໄດ້ບໍ່? ໄດ້ຢູ່ ຄຳວ່າຄິດຮອດ ແນວນີ້ກໍມີເນາະ. ການສະຫຼຸບຈົບນີ້ມີຄວາມໝາຍໃຫ້ຊັດເຈນ. ເອົາສະຫຼຸບແບບຕົງໆ ຊັດເຈນ ບໍ່ເລື່ອນລອຍ ບໍ່ວົກໄປວົກມາ ເວົ້າເລື່ອງໃດກໍເລື່ອງນັ້ນເລີຍ ເວົ້າເລື່ອງໃດກໍເລື່ອງນັ້ນ. ສອງ ສຳພັນກັບເນື້ອເລື່ອງ ເນື້ອເລື່ອງທີ່ເຮົາເວົ້າຂ້າງຕົ້ນນີ້ ຫົວຂໍ້ກ່ຽວກັບອີ່ຫຍັງ ເຮົາກໍສະຫຼຸບກ່ຽວກັບເລື່ອງນັ້ນ. ເລື່ອງສິນກໍຕ້ອງສະຫຼຸບກ່ຽວກັບສິນ ບໍ່ແມ່ນເລື່ອງສິນໄປສະຫຼຸບເລື່ອງປັນຍາ ມັນຄົນລະເລື່ອງກັນ ບໍ່ເຂົ້າກັນ. ບາດນີ້ໃຫ້ກະທັດຮັດ ໃຫ້ກະທັດຮັດໃນການສະຫຼຸບ. ເຮົາຊິເຄີຍຮຽນ ຮຽນຫຍັງ ພາສາລາວ ວັນນະຄະດີບໍ ເພິ່ນໃຫ້ແຕ່ງເລື່ອງນັ້ນ ໃຫ້ແຕ່ງເລື່ອງແມ່ນບໍ່? ສົມມຸດວ່າ ໄມ້ລຳດຽວລ້ອມຮົ້ວບໍ່ໄຂວ່ ໃຜບໍ່ພ້ອມແປງບ້ານບໍ່ເຮືອງ. ຊິເຄີຍໄດ້ຍິນ ບໍ່ແມ່ນອອກຂໍ້ເສັງຈັ່ງໃດ. ບາດນີ້ເວລາເຮົາສະຫຼຸບນີ້ ສະຫຼຸບບໍ່ຈຳເປັນຕ້ອງຫຼາຍ ປະມານສາມສີ່ແຖວກໍໄດ້ ກໍໄດ້. ມັນກ່ຽວກັບຫຍັງແດ່? ເລື່ອງງ່າຍໆ ຫຼັງຈາກອະທິບາຍສ່ຳນ້ຳຖ້ວມທົ່ງ ມາອະທິບາຍ ບັດມາສະຫຼຸບຈົບໜ້ອຍດຽວ ຄືເລື່ອງຄວາມສາມັກຄີ. ສາມັກຄີງ່າຍໆ ສາມັກຄີອີ່ຫຍັງ? ຄັນພາສາພະເພິ່ນຊິມີຫຼາຍເດ້ ໝວດສາມັກຄີ. ສຸຂະສັງຄະສະສາມັກຄີກໍແມ່ນ ສາມັກຄີນຳຄວາມສຸກມາໃຫ້. ສາມັກຄີສະມາຄານັງຕະໂປສຸໂຂ ຄວາມສາມັກຄີເປັນບໍ່ເກີດຄວາມສຳເລັດ ບໍ່ໄດ້ອີ່ຫຍັງຫຼາຍໆຢ່າງ. ອັນນີ້ຄືກັນ ຄັນເຮົາສະຫຼຸບຈົບ ສຸພາສິດໂບຮານເຮົາກໍມີ ກໍເອົາມາໃສ່ຄືກັນຕິ. ອີ່ຫຍັງ? ສາມັກຄີກັນໄວ້ຄືເຂົ້າໜຽວໜຶ້ງໃໝ່ ໄດ້ຍິນຢູ່ບໍ່? ຮະ? ເຄີຍບໍ່? ຕໍ່ໄປວ່າຈັ່ງໃດຊັ້ນ? ຢ່າໄດ້ເພແຕກມ້າງຄືນ້ຳຖືກເຂົ້າໜຽວ. ເຫັນບໍ່? ເຮົາກໍເອົາຕົວນີ້ມາສະຫຼຸບ ຈົບ ຜ່ານຄືກັນ. ບັດນີ້ເຂົ້າປະເດັນສູ່ຈຸດສະຫຼຸບທ້າຍ ຈຸດສະຫຼຸບທ້າຍ. ທີ່ຈິງແລ້ວພະອາຈານວ່າຊິເວົ້າເລື່ອງຕໍ່ໄປກ່ອນ ເວົ້າເລື່ອງນິທານອີ່ຫຍັງໄປກ່ອນ ແຕ່ວ່າເວລາມີໜ້ອຍກໍເລີຍສະຫຼຸບໃຫ້ເລີຍນີ້ ບັນໄດ 13 ຂໍ້ນັ້ນແຫຼະ ກໍເລີຍຊິບໍ່ໄດ້ສະຫຼຸບໃຫ້ ສູ່ຄວາມສຳເລັດ ມີ 13 ຂໍ້ນັ້ນແຫຼະ. ຄັນຢາກເປັນຄວາມສຳເລັດໃນການເວົ້າ ນີ້ການເວົ້າຂຶ້ນຕົ້ນ ເວລາພະອາຈານໄປເວົ້າແຕ່ລະເທື່ອນີ້ ຊິໂນ້ມນ້າວກ່ອນ ເຮັດໃຫ້ມາຫັນມາຟັງກ່ອນ ເອີ້ນວ່າຂຶ້ນຕົ້ນປຶບ ເອົາຄຳກອນ ຫຼືວ່າຄຳຄົມແລ້ວ ເຮົາກໍເວົ້າ. ໄວລຸ້ນສົນໃຈເລື່ອງຫຍັງ? ຮະ? ເອົາຄວາມຮັກມາກ່ອນ. ພະອາຈານກໍເວົ້າຄວາມຮັກນັ້ນແຫຼະ. ຄວາມຮັກເຮັດໃຫ້ຄົນສົດໃສ. ຈັ່ງວ່າພະອາຈານຫົວນີ້ໃສຢູ່ຕະຫຼອດ. ໃສຍ້ອນຫຍັງ? ຍ້ອນວ່າຜົມໜ້ອຍເນາະ. ຊິວ່າຄິ້ວຕ່ຳກໍໄດ້. ຄັນຊິວ່າຫົວລ້ານມັນກໍເກີນໄປ. ເຮົາເອົາຄວາມຮັກມາກ່ອນ. ສົມມຸດວ່າໄວລຸ້ນເອົາຄວາມຮັກມາກ່ອນ. ບາດນີ້ໄວກາງຄົນເດ ສົນໃຈເລື່ອງຫຍັງ? ຮະ? ແມ່ອອກອີ່ຫຍັງ ບໍ່ຫອມບໍ່? ແມ່ອອກຫຍັງ? ບໍ່ຈູມ. ເຫັນໃນເຟສຢູ່ເນາະ. ໄວກາງຄົນນີ້ 25 ຫຼືວ່າ 30 ປີຂຶ້ນໄປນີ້ ສົນໃຈເລື່ອງຫຍັງ? ຮະ? ຄວາມເຂົ້າໃຈເລື່ອງໃດ? ຊີວິດການເປັນຢູ່ ຟັງເອົາເດ້. ຊີວິດການເປັນຢູ່ ກ່ຽວກັບຄວາມໝັ້ນຄົງໃນຄອບຄົວ. ຈື່ໄວ້ເດີ ໄວລຸ້ນເດີ. ສະນັ້ນ ໄວ ສວ ເດ້ ມີຫຍັງ ສວ ສູງໄວ ພວກສູງໄວເດ້ 40 ຂຶ້ນ ສົນໃຈອີ່ຫຍັງ? ເລື່ອງສຸຂະພາບເດ້ ບັດນີ້ ມີເງິນມີທອງຫຼາຍກໍສຸຂະພາບບໍ່ດີ ແມ່ນບໍ່? ມັນຊິຢູ່ໄດ້ຈັ່ງໃດ? ກໍເລື່ອງເອົາສຸຂະພາບມາກ່ອນ. ສະນັ້ນນີ້ ໄວລຸ້ນເຮົານີ້ ໝົກໝຸ່ນໃນຄວາມຮັກຫຼາຍ ຊຸມື້ນີ້ມັນ ອັນນີ້ເກີນໄປ ການສຶກສານີ້ຊິຕົກຕ່ຳຫຼາຍ. ເປັນຫຍັງການສຶກສາຕົກຕ່ຳ ຮູ້ບໍ່? ຊ່ວງສະໄໝພະອາຈານຮຽນວ່າເວົ້າເດ້ ຈົ່ມໜັງສືກໍໃສ່ຕະກຽງເດ້ ບວດກໍໄດ້. ຕອນບວດແຕ່ດົນແລ້ວແຫຼະ ເກີດແລ້ວບໍ່? ພະອາຈານບວດແຕ່ປີ 1998 ບວດເປັນຈົວ. ລວມແລ້ວກໍເທົ່າໃດເດນີ້ ລືມແລ້ວ. ຊ່ວງນັ້ນມັນຍັງໃຊ້ກະດານຢູ່ເດ້ ໃຊ້ກະດານດຳຢູ່. ເວລາຮຽນ ຮຽນຢູ່ກ້ອງກະດານກຸຕິນີ້ແຫຼະ ຮຽນກ້ອງກະດານກຸຕິ. ເວລາເມືອບ້ານນີ້ ເຈີດກະດານເມືອເລີຍ ຮຽນແລ້ວເຈີດກະດານໄປເລີຍ. ໂອ້ ມ່ວນປານຫຍັງ. ແຕ່ຊຸມື້ນີ້ຄວາມຈຳບໍ່ໄດ້ ເພາະວ່າຫຍັງ? ຮຽນໄປນຳກໍກົ້ມໄປນຳ ເຄ່ຍຈໍໄປເລີຍເນາະ ເຄ່ຍໄປເລີຍ. ມັນຊິມີສະຕິກັບການຮຽນໄດ້ຈັ່ງໃດ? ຈື່ໄວ້ເດີ. ມັນມາອັນນີ້ໂພດ ມາໄວຫຼາຍ ຕາມບໍ່ທັນເຂົາ. ອັນລູກຫຼານນີ້ ໂອ້ຍ ຢາກໄດ້ຫຍັງກໍແບມືຂໍແມ່ ຂໍພໍ່ຂໍແມ່. ອັນຕະລາຍເດ້. ບັດໄດ້ແລ້ວບໍ່ສົນນຳພໍ່ນຳແມ່ຊ້ຳ ຢາກເວົ້າຢາກດ່າຢາກຈົ່ມກໍແລ້ວແຕ່. ບາງເທື່ອພໍ່ແມ່ກາບຮອດລູກກໍມີເດ້ ກາບ ບໍ່ໃຫ້ໄປຫຼິ້ນໄປທ່ຽວກໍໄປ ອັນຕະລາຍ. ແຕ່ວ່າຖ້າວ່າຜູ້ຮູ້ຈັກໂອກາດໃນການສະແຫວງຫາຄວາມຮູ້ນີ້ບໍ່ຍາກ. ຫຼິ້ນອິນເຕີເນັດ ຢາກຮູ້ອີ່ຫຍັງກໍຂຶ້ນມາເບິດ, ເຮົາຄົ້ນຫາຂຶ້ນມາເບິດ. ຢາກໄດ້ອີ່ຫຍັງ ບໍ່ຈຳເປັນຈະຕ້ອງໄປຢືມໜັງສືຢູ່ໂຮງຮຽນນັ້ນໂຮງຮຽນນີ້. ຢາກຂຽນບົດ ຈົບແລ້ວບໍ່ແມ່ອອກ? ຮຽນຈົບແລ້ວບໍ່? ຮຽນປີໃດ? ຮຽນຢູ່ໃສ? ໂຮງຮຽນແພດປາກເຊ. ເບິ່ງໜຶ່ງວ່າອາຈານໄປບັນຍາຍຢູ່ ເຫັນຢູ່ບໍ່? ອາຈານຄືບໍ່ເຫັນ? ສົງໄສຫຼາຍຄົນ. ບັດນີ້ ເຮົາຢາກຮຽນຮູ້ໃນໂລກປັດຈຸບັນນີ້ ມີໂທລະສັບເຄື່ອງດຽວ ສ່ຳວ່າມີໂລກຢູ່ໃນກຳມືຂອງເຮົາ. ຈື່ໄວ້ ຢາກຮູ້ພາສາອີ່ຫຍັງກໍເຂົ້າໄປ. ບໍ່ແມ່ນວ່າຊິໄປຫາແຕ່ເລື່ອງຄວາມຮັກ, ຄວາມຮັກມັນບໍ່ໄດ້ເຮັດໃຫ້ເຮົາມີຄວາມສຸກສະເໝີໄປ ແມ່ນບໍ່? ໂຍມແມ່ຜູ້ຢູ່ຂ້າງຫຼັງພຸ້ນ ຄວາມຮັກນັ້ນເຮັດໃຫ້ມີຄວາມສຸກ, ແຕ່ວ່າຄົນຮັກເຮັດໃຫ້ມີຄວາມທຸກ. ຕີຄວາມໝາຍອອກ, ຄວາມຮັກກັບຄົນຮັກຕ່າງກັນ. ຄວາມຮັກຜູ້ໃດກໍຕ້ອງການ, ຂ້າກັນກໍຍ້ອນຄວາມຮັກ, ຊິງຊັງກັນກໍຍ້ອນຄວາມຮັກ. ແຕ່ວ່າຄວາມຮັກບໍ່ເຄີຍທຳລາຍໃຜ, ແຕ່ຄົນຮັກນີ້ທຳລາຍ. ເປັນຫຍັງຄືວ່າຄົນຮັກທຳລາຍ? ຄົນຮັກນີ້ບໍ່ຮູ້ວ່າມັນຮັກຜູ້ໃດແດ່, ອາດຈະຮັກເຮົາ, ຮັກຄົນອື່ນ, ຮັກໄປເລື້ອຍໆ. ສົມມຸດວ່າເຮົາຮັກໃນຄົນໃດຄົນໜຶ່ງ, ເຂົາເອີ້ນວ່າຄວາມຮັກແມ່ນບໍ່? ຄວາມຮັກ, ໃນເມື່ອໄດ້ຮັກແລ້ວມີຄວາມສຸກບໍ່? ມີຄວາມສຸກ. ແຕ່ວ່າບັດເວລາຄົນທີ່ເຮົາຮັກນີ້ໄປມີຄົນອື່ນນີ້, ເຂົາເອີ້ນວ່າຄວາມຮັກຫຼືຄົນຮັກນັ້ນ? ອັນບໍ່ເອີ້ນວ່າຄົນຮັກໄດ້ເດ້, ບໍ່ເອີ້ນວ່າຄວາມຮັກໄດ້, ເອີ້ນວ່າຄົນຮັກຫັກດັງ. ຄົນຮັກຫັກດັງ, ບັດນີ້ມັນກໍມີຄວາມທຸກເດ້. ຈັ່ງໃດວ່າອາຈານຄືຮູ້ດີແທ້ເລື່ອງຄວາມຮັກພຸ້ນ, ປານນີ້ວ່າບວດແຕ່ນ້ອຍ, ຮູ້ແຕ່ຄວາມຮັກແດ່, ແຕ່ຄົນຮັກຍັງບໍ່ມີ. ເພາະວ່າຄວາມຮັກໃນພຸດທະສາສະໜາ, ອາໄສຮຽນໃນຄວາມຮັກພຸດທະສາສະໜາ, ມີຫຼາຍຄວາມຮັກໃນພຸດທະສາສະໜາ. ອາຈານຊິວ່າຈັກໜ່ອຍ, ຈັກໜ່ອຍລຳຄານເນາະ. ຢ່າວ່າລຳຄານພະອາຈານ, ຈັກໜ່ອຍວ່າເຫັນຍາມໃດໝ່ອງໃດກໍຊິຊັງຫັ້ນນະ. ຄວາມຮັກໃນພຸດທະສາສະໜາ ເພິ່ນຍົກເອົາມີຫຼາຍຢ່າງ. ຄຳວ່າສະເໜ່ຫາກໍແມ່ນ, ສະເໜ່ຫານີ້ເປັນທັງບວກເປັນທັງລົບ, ເປັນທັງບວກທັງລົບ. ສະເໜ່ຫາ ແລ້ວກະອີ່ຫຍັງ ເອົາພົມວິຫານສີ່ມາກ່ອນ. ຄວາມຮັກແບບພົມວິຫານສີ່. ພົມວິຫານສີ່ມີຈັກຂໍ້? ຮະ? ດັງໆແດ່ຕິລະ ມີຈັກຂໍ້? ໂອ້ຍ ຂ້າງນີ້ງຽບເລີຍ. ຊິຕອບວ່າສາມຂໍ້ ຫ້າຂໍ້ ບໍ່ຈັກຊິວ່າກັນເດ້. ພົມວິຫານສີ່ ໜຶ່ງແມ່ນຫຍັງ? ບໍ່ແມ່ນຂີ້ຕາເດ້ ສີ່ຊະນິດ ສີ່ຊະນິດ ຊິວ່າຂີ້ຕາບໍ່ແມ່ນເດ້. ຄວາມຮັກແບບເມດຕາ, ຄວາມຮັກແບບເມດຕາແບບແນວໃດ? ຮະ? ປາດຖະໜາດີຕໍ່ກັນ. ສົມມຸດວ່າເມດຕາກະລຸນາເດ້? ຮະ? ໃຫ້ຄວາມເຫັນໃຈເຊິ່ງກັນແລະກັນ. ນັ້ນ ເຫັນບໍ່? ໂຍມແມ່ເພິ່ນກໍໄດ້ຄືກັນເນາະ. ຂໍ້ທີສາມ ເມດຕາ ກະລຸນາ ມຸທິຕາເດ້? ຮະ? ອະນຸເຄາະບໍ? ແປວ່າຫຍັງ? ຮະ? ຄວາມຍິນດີເພິ່ນວ່າ. ແລ້ວກໍສຸດທ້າຍເດ້ ອຸເບກຂາ. ໝາຍຄວາມວ່າຄວາມຮັກແບບພົມວິຫານສີ່ນີ້ ໂດຍສະເພາະໃນພຸດທະສາສະໜານີ້ ຄວາມຮັກແບບນີ້ນີ້ ເມດຕາ ມີຄວາມອຸ້ມຊູເຊິ່ງກັນແລະກັນ, ອຸ້ມຊູໃນການຊ່ວຍເຫຼືອເຊິ່ງກັນແລະກັນ. ມັນບໍ່ມີຜູ້ໃດດອກວ່າຄົບກັນແລ້ວຊິເທົ່າທຽມກັນ ແມ່ນບໍ່? ບັດນີ້ຄົນເຮົານີ້ຕ້ອງມາເຕີມເຕັມເຊິ່ງ ຊຶ່ງກັນແລະກັນ. ເຕີມເຕັມແນວໃດ? ເປັນຫຍັງບອກວ່າຄົນຂີ້ຮ້າຍ ຂີ້ຮ້າຍ ຄືມາໄດ້ຄົນເມຍງາມແທ້ວະ? ຄົນຕ່ຳຜູ້ໄດ້ເມຍສູງ ໄດ້ຜົວສູງ ແມ່ນບໍ່? ຄົນດຳຜູ້ໄດ້ແຟນຂາວ. ພະອາຈານສົງໄສຊິຕົງຂ້າມເບິດບໍ່ຈັກ ຄັນມີດອກວ່າ ຄັນມີໂອກາດ ຢ່າບໍ່ມີນຳເຂົາດອກເນາະ. ຫຼາຍຄົນກໍຖາມຢູ່ ພະອາຈານບວດດົນບໍ່ຢາກສິກບໍ່? ເພິ່ນບໍ່ຢາກສິກເນາະ ຢູ່ໃຫ້ຜູ້ຍິງເຈັບໃຈດິນຊື່ໆ. ເວົ້າຄືເຈົ້າຂອງດໍນີ້ເນາະ. ໂອ້ຍ ຈັ່ງແມ່ນສາດ ຈັກໜ່ອຍກໍບອກວ່າຢາກຮາກໃສ່ຜ້າເດ້ ເພາະວ່າ ໂອ້ ອາໄສຮອຍຍິ້ມນີ້ແຫຼະເປັນສະເໜ່ເນາະ. ຄັນຍິ້ມບໍ່ເປັນກໍເປັນສະໜຽດເດ້. ສະເໜ່ກັບສະໜຽດມັນຢູ່ໃກ້ໆກັນ. ບັດນີ້ອີ່ຫຍັງ ເມດຕາ ກະລຸນາເດ້. ກາລຸນ ຄຳວ່າກະລຸນາ ຫຼືວ່າກາລຸນ ກາລຸນກໍໝາຍເຖິງການຊ່ວຍເຫຼືອກັນນີ້ລະ. ກາລຸນ ກະລຸນາ ເອື້ອເຟື້ອກັນ. ທຸກສິ່ງທຸກຢ່າງນີ້ ມັນບໍ່ມີຫຍັງນີ້ເກີດມາພ້ອມທຸກຢ່າງ. ສະນັ້ນນັ້ນ ສະໄໝກ່ອນ ຜູ້ເຖົ້າຜູ້ແກ່ນີ້ຊິເລືອກຄູ່ໃຫ້ລູກໃຫ້ຫຼານ, ແຕ່ຊຸມື້ນີ້ເຂົາເລືອກເອງ. ເປັນຫຍັງ? ເພາະວ່າຄູ່ຊີວິດຂອງເຂົາເອງ. ສະນັ້ນ ພະອາຈານເວົ້າມານີ້ກໍຄືຢາກໃຫ້ຮູ້ລຳດັບວ່າເຮົາເວົ້າຈັ່ງໃດ, ເຮົາຊິເວົ້າເລື່ອງໃດແດ່. ພໍສະຫຼຸບໄດ້ຢູ່ບໍ່ລະ? ເວົ້າໄດ້ຫຼາຍເລື່ອງຢູ່ເດ້. ພໍສະຫຼຸບໄດ້ຢູ່ບໍ່ລະ? ໝາຍຄວາມວ່າເຮົາຢາກເວົ້າເລື່ອງໃດ ເຮົາກໍເວົ້າໄປ, ເວົ້າໄປແລ້ວເຮົາຕ້ອງຮູ້ດີໃນເລື່ອງນັ້ນ. ຄັນເຮົາບໍ່ຮູ້ດີໃນສິ່ງທີ່ເຮົາເວົ້າ, ເວລາເຂົາຖາມມານີ້ ເຮົາຕອບບໍ່ໄດ້. ຄັນຕອບບໍ່ໄດ້ ສະແດງວ່າເຮົາໄປອ່ານປຶ້ມ ອ່ານໜັງສືອີ່ຫຍັງມາເລົ່າສູ່ກັນຟັງຊື່ໆ, ມັນບໍ່ເປັນທຳມະຊາດຂອງຕົວເອງ. ເວົ້າໄປເວົ້າມາກໍດີ້ນພັນກັນເດ້, ຢ້ານຄົນອື່ນເວົ້ານຳບໍ່. ປົກກະຕິແລ້ວເປັນຄົນເວົ້າບໍ່ເກັ່ງ ມາແຕ່ເກີດ, ມາຝຶກເອົາ. ຈົນຈົບປະລິນຍາຕີ ເວົ້າຍັງບໍ່ທັນເປັນ, ຈັບໄມຍັງບໍ່ທັນຈັກເວົ້າ. ຈົນມາຮຽນປະລິນຍາໂທພີ້ເດ້ ຈຶ່ງເວົ້າໄດ້. ມາໄປຮຽນຢູ່ໄທ, ຮຽນຢູ່ນະຄອນພະນົມ, ໄປຢູ່ຫັ້ນ 4 ປີ 5 ປີ. ເຂົາໃຫ້ພຣີເຊັນນີ້ ບໍ່ຈັກຊິເວົ້າຄືກັນ, ມີແຕ່ໃຫ້ໝູ່ຢ່າງດຽວ, ຈັບໄມເວົ້າບໍ່ເປັນ. ຈົບແລ້ວໄດ້ເຮັດຈັ່ງໃດບັດນີ້? ມາຢູ່ອຸບົນ, ຕອນຮຽນປະລິນຍາໂທນີ້ ຕ້ອງຝຶກຕົວເອງບັດນີ້, ຝຶກຕົວເອງ. ບັດນີ້ອານິສົງຂອງການຟັງເຮົາເດ້, 10 ກວ່າປີ 20 ປີ 20 ກວ່າປີໃນການຟັງ, ຟັງຕະຫຼອດເນາະ. ບັດນີ້ຟັງແລ້ວບໍ່ມັກເວົ້າ, ມັນກໍຢູ່ໃນນີ້ແຫຼະ. ບັດເວລາເຮົາເວົ້າ ມັນຊິອອກມາເບິດບັດນີ້. ຮຽນໜັງສື ອ່ານໜັງສື ອາຈານບໍ່ເຄີຍຈຳ, ບໍ່ແມ່ນບໍ່ເຄີຍ, ຢາກຈຳແຕ່ຈຳບໍ່ໄດ້, ຢາກຈຳແຕ່ຈຳບໍ່ໄດ້. ແຕ່ຄົນເຮົານີ້ຢາກລືມກໍລືມບໍ່ໄດ້, ໂດຍສະເພາະລືມຄົນຮັກ. ມີຢູ່ບໍ່ນີ້? ຢາກຈຳບົດຮຽນນີ້ຈຳບໍ່ໄດ້, ບໍ່ເຄີຍໄດ້. ແຕ່ວ່າອ່ານ ອ່ານໄປໂລດ, ອ່ານແນວໃດຊິເກີດສະຕິປັນຍາ, ອ່ານໄປເບິດ, ອ່ານທຸກເລື່ອງ, ອ່ານໄປ ອ່ານໄປແລ້ວເຮົາຮູ້ວິທີທາງແລ້ວ, ປ່ອຍ ອ່ານຫົວໃໝ່, ອ່ານເຫຼັ້ມໃໝ່, ອ່ານເລື່ອງໃໝ່. ບັດເວລາເຮົາມາໃຊ້ມາເວົ້າແທ້ໆເດ້ ເຮົາຊິຄິດວ່າເຮົາເຄີຍໄດ້ຍິນໄດ້ຟັງໄດ້ເຫັນມາແຕ່ໃສ, ມັນຊິຂຶ້ນມາເອງ, ມັນຊິຂຶ້ນມາເອງ. ສະນັ້ນ ນ້ອງເຍົາວະຊົນ ຫຼືວ່າໂຍມແມ່ໂຍມເອື້ອຍທັງຫຼາຍ ຢາກເປັນນັກເວົ້າທີ່ດີຕ້ອງຟັງ, ບໍ່ແມ່ນຟັງແລ້ວໂຕ້ຕອບ, ຟັງແລ້ວຖຽງ, ຟັງແລ້ວກໍເບິ່ງກ່ອນວ່າເຮົາພໍເວົ້າ, ເຮົາພໍໂຕ້ຕອບໂຕ້ຖຽງ, ເຮົາຈັ່ງຄ່ອຍເວົ້າໄປ. ຢ່າຊິໄປຟັງເຂົາເວົ້າຍັງບໍ່ທັນຈົບ, ເຮົາໃສ່ເນາະ, ເຂົາເວົ້າຄວາມໜຶ່ງ ເຈົ້າຂອງໄດ້ 10 ຄຳເດ້. ບໍ່ແມ່ນແນວນັ້ນ, ເອີ້ນວ່າເຮົາຂາດສະຕິໄປແລ້ວ. ສະນັ້ນກະຈື່ໄວ້ເດີ. ມີເລື່ອງໜຶ່ງ ຈັກຊິເວົ້າເລື່ອງຫຍັງບັດນີ້, ເວລາຊິເບິດ. ມື້ນີ້ບໍ່ໄດ້ເທດ, ຕັ້ງໃຈວ່າຊິມາເທດ ເວົ້າກັບອາຈານແຕ່ກ່ອນພຸ້ນແຫຼະ, ມີຢູ່ວັດພໍດີ ມັນຄາດຄິດບໍ່ເຖິງ ຄາດຄິດບໍ່ເຖິງກໍເລີຍອາດຈະບໍ່ໄດ້ເທດມາໃຫ້ຄວາມຮູ້ເລັກໆນ້ອຍໆ ຄັນວ່າງອີ່ຫຍັງກໍຈັ່ງຄ່ອຍວ່າກັນໃໝ່ອີກເທື່ອໜຶ່ງ. ທີ່ຈິງວ່າຊິເວົ້າເລື່ອງຄວາມກະຕັນຍູນີ້ແຫຼະ ໂດຍສະເພາະຢາກໃຫ້ຂໍ້ຄິດຊື່ໆ ຄັນເວົ້າໄປພະອາຈານກໍຊິໄຫ້ຄືກັນໃນຄວາມກະຕັນຍູ ກໍເລີຍບໍ່ຢາກເວົ້າປານໃດ. ເພາະວ່າປີກາຍນີ້ ປົກກະຕິແລ້ວ ພະອາຈານເປັນຄົນຕິດແມ່ແດ່ ແຕ່ວ່າຕອນນີ້ແມ່ບໍ່ມີລະ ເປັນລູກກຳພ້າ. ແຕ່ກ່ອນລູກກຳພ້າພໍ່ແມ່ຍັງເບິດ ບັດນີ້ບໍ່ຍັງຈັກຄົນ ຍັງແຕ່ພໍ່ ຍັງແຕ່ພໍ່ເພິ່ນກໍໄປເອົາເມຍໃໝ່ແລ້ວລະ ຫາກຢູ່ບ້ານດຽວກັນນີ້ລະ. ກໍໄດ້ໃຊ້ຊີວິດບວດມາຕະຫຼອດ ລວມແລ້ວກໍ 19 ປີພໍດີ ທັງຈົວທັງຄູບາ 19 ປີ. ສະນັ້ນ ຄົນເຮົານີ້ ບຸກຄົນທີ່ເຂັ້ມແຂງທີ່ສຸດ ບໍ່ແມ່ນບຸກຄົນທີ່ມີຄົບທີ່ສຸດ ຈື່ໄວ້. ຄົນມີສູ່ຢ່າງ ບໍ່ໄດ້ໝາຍຄວາມວ່າຄົນຊິມີຄວາມສຸກທຸກຢ່າງ. ຄົນທີ່ເຂັ້ມແຂງທີ່ສຸດ ຄືຄົນທີ່ເສຍໂອກາດ ເສຍຄົນຮັກເບິດທຸກຄົນ ແຕ່ສາມາດຢືນໄດ້ດ້ວຍຕົວເອງ ເອີ້ນວ່າຄົນທີ່ເຂັ້ມແຂງທີ່ສຸດ. ຈື່ໄວ້ເດີ. ເພາະວ່າຫຍັງ? ບຸກຄົນທີ່ເສຍຄົນທີ່ຮັກໄປນີ້ ເສຍທັງພໍ່ທັງແມ່ ເຮົາຕ້ອງຢືນດ້ວຍຕົນເອງ. ເຮັດຈັ່ງໃດຊີວິດເຮົາຊິໄປໄດ້ຄືໝູ່? ຢາກໄດ້ຫຍັງຄືໝູ່ກໍບໍ່ມີຄືໝູ່. ແຕ່ວ່າເຮົາ ມື້ໜຶ່ງເຮົາຜ່ານຈຸດນັ້ນມາໄດ້. ພະອາຈານບໍ່ເຄີຍຄິດວ່າເຈົ້າຂອງຊິຈົບ ມ.6 ຊ້ຳ. ເປັນຫຍັງ? ອ້າຍນ້ອງທັງໝົດແປດຄົນ ແປດຄົນ ແມ່ລ້ຽງຄົນດຽວ ລ້ຽງຄົນດຽວຕັ້ງແຕ່ພຸ້ນແຫຼະ ແຕ່ນ້ອຍຈົນໃຫຍ່. ບັດນີ້ອາໄສແຮງແມ່ຊິລ້ຽງ ມັນກໍບໍ່ມີເດ້ ຕ້ອງອ້າຍນ້ອງນີ້ໃຫຍ່ຂຶ້ນມາແລ້ວກໍລ້ຽງນ້ອງຕໍ່ໆກັນໄປເລື້ອຍນະ ລ້ຽງລຸ້ນຕໍ່ລຸ້ນ. ຊຸມື້ນີ້ເຮົາສະບາຍເກີນໄປ ສະບາຍ ຢາກໄດ້ຫຍັງກໍແບມືຂໍແມ່ ຂໍພໍ່ຂໍແມ່. ບາງຄົນຢູ່ບ້ານນອກ ມາຮຽນໃນເມືອງຈັ່ງຊີ້ ມາຮຽນໃນເມືອງ ຢາກໄດ້ອີ່ຫຍັງ? ຢາກມີຄືໝູ່ບໍ່? ບ້ານກໍເຊົ່າ ເຂົ້າກໍຊື້ ເຫັນໝູ່ໄດ້ໂທລະສັບອີ່ຫຍັງຂອງງາມໆ ກໍຢາກໄດ້ຄືໝູ່ແມ່ນບໍ່? ຢາກໄດ້ຄືໝູ່ເຮັດຈັ່ງໃດ? ຂໍພໍ່ຂໍແມ່ ພໍ່ແມ່ບໍ່ມີໃຫ້ ເຮັດຈັ່ງໃດ? ບາງເທື່ອຂາຍໄຮ່ຂາຍນາ ຊັບສົມບັດມີກໍຂາຍໃຫ້ລູກ. ເອີ້ນວ່າເຮົາສະບາຍເກີນໄປ ສະບາຍຫຼາຍ ສະບາຍຫຼາຍຈົນລືມຄົນທີ່ເຄີຍຢູ່ຂ້າງກາຍເຮົາ. ຄັນເຮົາສະບາຍເກີນໄປ ຄົນຂ້າງກາຍຊິອັນຕະລາຍ ອັນຕະລາຍເພາະວ່າເຮົາໃຫ້ຄວາມສຳຄັນກັບໝູ່ ຢາກອາຍໝູ່ ຢາກອາຍພວກ ວ່າໝູ່ພວກມີສູ່ຢ່າງ ເຈົ້າຂອງຄືດ້ອຍ. ແທນທີ່ພໍ່ແມ່ສົ່ງຮຽນກໍທຸກພໍແຮງແລ້ວ ເຮົາບອກວ່າມາຮຽນນະເມື່ອຍປວດຫົວ ແຕ່ວ່າເຮົາລືມຄິດໄປວ່າຄົນທີ່ເມື່ອຍກວ່າເຮົານີ້ ຄືຄົນຢູ່ເບື້ອງຫຼັງຄວາມສຳເລັດຂອງເຮົາ. ພໍ່ແມ່ຜູ້ມີອັນຈະກິນ ຫຼືວ່າຄົນລວຍແດ່ ມີຖານະແດ່ ຢ່າຊິຄິດວ່າພໍ່ແມ່ບໍ່ລຳບາກເດ້. ບາງເທື່ອເຮັດໄດ້ສູ່ຢ່າງສູ່ລູກ ໃຫ້ລູກຫັ້ນ ຢ່າຄິດວ່າເຈົ້າຂອງມີຄວາມສຸກເດ້ ທຸກໃຈຄືກັນເດ້. ບາງເທື່ອໄປຢືມເງິນໝູ່ເງິນພວກ ຢືມເງິນທະນາຄານ ເຮົາຊິຮູ້ນຳບໍ່? ພໍ່ແມ່ບໍ່ເຄີຍບອກ ພໍ່ແມ່ນີ້ບໍ່ເຄີຍບອກຮັກຈາກຄຳເວົ້າ ແຕ່ວ່າບອກຮັກດ້ວຍການປະຕິບັດໃຫ້ເຫັນ ແມ່ນບໍ່? ເຮັດໃຫ້ເບິ່ງ ເຮັດໃຫ້ເຫັນ. ລູກຮຽນ ມາແຕ່ຮຽນເມື່ອຍໆ ມາຮອດກໍມີອາຫານໃຫ້ກິນ ຢູ່ໃນຕູ້ເຢັນ ແຕ່ງພາເຂົ້າໃຫ້ ພໍ່ແມ່ໃຫ້. ແຕ່ບັດນີ້ເຮົາຮອດວັນເກີດເຮົາມາປຶບ ເຮົາໄປໃສ? ເຄີຍເຫັນຄຸນພໍ່ແມ່ຢູ່ບໍ່? ບໍ່ເຄີຍ. ຊິບອກວ່ານຶກເຫັນຄົນ ນຶກເຫັນຜູ້ໃຫ້ຄວາມຮູ້ ຜູ້ໃຫ້ຊີວິດ ຜູ້ໃຫ້ເລືອດເນື້ອ ຜູ້ໃຫ້ຫົວໃຈກ່ອນ ເປັນໄປບໍ່ໄດ້. ຄິດເຫັນໝູ່ກ່ອນ. ໂອ້ ວັນເກີດປີນີ້ໄປໃສນໍ ເພາະວ່າຕ້ອງມີເມົາ ໂພສລົງເຟສ ເຫັນແລ້ວກະສົງສານຜູ້ເປັນພໍ່ເປັນແມ່ ຜູ້ເປັນພໍ່ເປັນແມ່. ບາງຄົນນີ້ເກີດມາບໍ່ເຄີຍຮັກພໍ່ຮັກແມ່ ບໍ່ເຄີຍບອກຮັກພໍ່ຮັກແມ່. ອາດຊິບອກຮັກຕັ້ງແຕ່ຍັງນ້ອຍໆຈັ່ງຊີ້ແຫຼະ ບອກຮັກນີ້ບໍ່ອາຍເດ້. ແຕ່ວ່າໃຫຍ່ເປັນໜຸ່ມເປັນສາວ ຊິບອກຮັກພໍ່ຮັກແມ່ນີ້ອາຍເຂີນ ບໍ່ຈັກຊິບອກ. ແຕ່ບອກຄົນຮັກນີ້ ບອກມື້ໜຶ່ງ 10 ເທື່ອກໍໄດ້ 20 ເທື່ອກໍໄດ້ ບອກໄດ້ ບອກໄດ້ຕະຫຼອດ ບໍ່ເບື່ອ ບໍ່ອາຍອີກ ບໍ່ເຂີນອີກ. ແຕ່ວ່າບອກຮັກຜູ້ເປັນພໍ່ເປັນແມ່ນີ້ ຈັກຈັ່ງໃດ ເວົ້າໄປແລ້ວກະ ບອກຮັກພໍ່ຮັກແມ່ກະເຂີນອາຍ ຢາກອາຍ ຢາກອາຍໝູ່ ຢາກອາຍພວກ. ແທນທີ່ງານວັນເກີດເຮົານີ້ ເຮົາກໍຕ້ອງໃຫ້ຄວາມສຳຄັນຜູ້ໃຫ້ພະຄຸນ ຂໍຂະມາພໍ່ແມ່ກ່ອນທຳອິດ. ຜູ້ໃດຢາກໄດ້ບຸນເດີ ຊິແນະນຳ ອາຈານເວົ້າ ຢາກເວົ້າສຽງດັງໆນີ້ແຫຼະ ຈົນວ່າພະອາຈານຊິໄຫ້ກ່ອນ ຄັນເວົ້າສຽງຄ່ອຍ. ຜູ້ໃດຢາກໄດ້ບຸນນຳພໍ່ນຳແມ່ນີ້ ງານວັນເກີດນີ້ ໄປຂໍຂະມາເພິ່ນ ຊື້ດອກໄມ້. ເຮົາຊື້ດອກໄມ້ໃຫ້ພໍ່ໃຫ້ແມ່ ງານວັນເກີດ ຫຼືວ່າໃຫ້ຕາມງານເທດສະການຕ່າງໆ ມີຄຸນມີຄ່າຫຼາຍກວ່າຊື້ພວງມາລາໃຫ້ເພິ່ນຕອນຕາຍ. ເພິ່ນບໍ່ຮູ້ດອກວ່າພວງມາລາມາລາຄາຫຼາຍປານໃດ. ເວລາເພິ່ນຢາກກິນຄືກັນ ຢ່າຊິເອົາໄປໃຫ້ເພິ່ນຕອນເພິ່ນປ່ວຍ ເອົາໄປໃຫ້ເພິ່ນກິນບໍ່ໄດ້. ຕອນເພິ່ນມີຊີວິດນີ້ ຖາມເພິ່ນໂລດ ແມ່ຢາກກິນຫຍັງ ພໍ່ຢາກກິນຫຍັງ ຊື້ມາໃຫ້. ເຫັນເພິ່ນກິນແຊບ ເພິ່ນຢູ່ນຳເຮົາດົນໆ ຢ່າຊິລຳຄານພໍ່ແມ່ ຊື້ມາໃຫ້ໂລດ. ເພິ່ນຢາກອີ່ຫຍັງ ຊື້ມາໃຫ້ ຊື້ມາໃຫ້ແລ້ວ ເຮົາເຫັນເພິ່ນກິນ ເຮົາສະບາຍໃຈແມ່ນບໍ່? ບັດເວລາຕາຍໄປແລ້ວ ເອົາມາໄວ້ຫົວໂລງ ແມ່ເອີຍ ມາກິນເດີ ຕົ້ມໄກ່ເຈົ້າມັກ ມາເບິ່ງອີ່ຫຍັງ ຄັນລ້ຽງໝາລ້ຽງແມວກໍມີແຕ່ໝາແມວກິນ ມີແຕ່ມົດແມງໄມ້ມາກິນ ພໍ່ແມ່ບໍ່ໄດ້ກິນ. ຈັກເຫັນພໍ່ແມ່ກິນຕອນໃດ ບໍ່ເຫັນ. ແນວໃດແຊບໆຄືກັນ. ສະຖານທີ່ພໍ່ແມ່ຢາກໄປທ່ຽວທີ່ສຸດ ພາໄປ. ຕອນເຮົາມີໂອກາດນີ້ພາໄປ ພາໄປໂລດ ພາໄປທ່ຽວໝ່ອງເພິ່ນເຄີຍໄປປະຕິບັດທຳ ຄືວັດພູສະເດົາ ວັດເວລຸວັນນີ້ ເພິ່ນເຄີຍມາ ພາເພິ່ນມາ ມານັ່ງສະມາທິ ໄຫວ້ພະ ພາວະນາ ມາຟັງທຳມະເທດສະໜາ ພາເພິ່ນມາ. ລູກຫຼານຈື່ໄວ້ ອັນນີ້ຊິໄດ້ບຸນຫຼາຍທີ່ສຸດ. ບໍ່ແມ່ນວ່າຕາຍໄປປຶບ ດອກໄມ້ງາມໆ ຊື້ມາໃຫ້ ອາຫານແຊບໆ ຊື້ມາໃຫ້ ມາປະໄວ້ ຕາຍໄປກໍເຄາະໂລງໃຫ້ແມ່ມາຮັບສິນ ແທນທີ່ຕອນມີຊີວິດນີ້ຊິພາແມ່ມາຮັບສິນ ມາປະຕິບັດຢູ່ວັດ ແມ່ນບໍ່? ອັນນີ້ມາແລ້ວຮັບສິນຮັບພອນ ມັນບໍ່ໄດ້ປະໂຫຍດອີ່ຫຍັງ ມັນບໍ່ໄດ້ປະໂຫຍດ ບໍ່ເກີດປະໂຫຍດຈາກສິ່ງນັ້ນ. ບັດນີ້ເຮົາກໍເຕືອນໄວ້ ຢາກໃຫ້ໄດ້ບຸນ ໃນເມື່ອເຮົາພາພໍ່ແມ່ໄປແລ້ວ ເພິ່ນມີຄວາມສຸກນີ້ ອັນນັ້ນແຫຼະຄືເປັນບຸນຂອງເຮົາ. ຜູ້ໃດເຊື່ອຟັງຄວາມພໍ່ແມ່ນະ ຜູ້ນັ້ນຈະເລີນ ຈະເລີນທີ່ສຸດ. ບໍ່ຖຽງເພິ່ນ ບໍ່ລຳຄານເພິ່ນ. ຜູ້ໃດຖຽງພໍ່ຖຽງແມ່ນີ້ ຊີວິດຄູ່ຊິບໍ່ຈະເລີນ. ໂດຍສະເພາະບັດເວລາເຮົາສ້າງຄູ່ ມີລູກມີຫຼານ ເຮົາເຄີຍດ່າພໍ່ດ່າແມ່ຈັກເທື່ອ ກຳຕາມສະໜອງນີ້ເອີ້ນວ່າຊິຕອບແທນ 500 ເທື່ອ. ສົມມຸດວ່າດ່າພໍ່ແມ່ເທື່ອໜຶ່ງ ຊິຖືກລູກເຮົານີ້ດ່າເຮົານີ້ 500 ເທື່ອ. ມັນຊິເປັນວົງວຽນໄປແນວນັ້ນຕະຫຼອດ. ວົງວຽນແບບນີ້ແຫຼະຕະຫຼອດໄປ. ສະນັ້ນ ນ້ອງໆທັງຫຼາຍຈື່ໄວ້ ຢາກໄດ້ບຸນ ບໍ່ຈຳເປັນຕ້ອງເຂົ້າວັດຊຸຢ່າງ. ໃຫ້ທານ ບໍ່ຈຳເປັນຈະຕ້ອງໃຫ້ສະເພາະແຕ່ພະສົງ. ຄົນຈົນ ຄົນທຸກ ຄົນຍາກນີ້ ອັນນັ້ນນີ້ຄືເປີດໂອກາດໃຫ້ເຮົາໃນການທຳບຸນ. ພະພຸດທະເຈົ້າສອນເລື່ອງການໃຫ້ທານ ທານ ສິນ ພາວະນາ. ຄຳວ່າທານນີ້ກໍຄືໃຫ້ໃນສິ່ງທີ່ເຮົາມີ ເຮົາມີໄປໃຫ້ໃນສິ່ງທີ່ຄົນບໍ່ມີ. ຄົນມີແລ້ວເອົາໄປໃຫ້ຄົນມີ ເຂົາກໍບໍ່ເຫັນຄຸນຄ່າຂອງເຮົາ. ເຮົາໄປໃຫ້ຄົນທີ່ດ້ອຍກວ່າ ຄົນທີ່ດ້ອຍກວ່າມັນຊິເຫັນຄຸນຄ່າ ເຮົາຊິມີຄວາມສຸກຕໍ່ກັນ. ສົມມຸດວ່າເອົາເສື້ອຜ້າເກົ່າໆຈັ່ງຊີ້ ເຮົາໄປໃຫ້ລຸ້ນນ້ອງຢູ່ຊົນນະບົດ ໝ່ອງໂຮງຮຽນບໍ່ມີພຸ້ນນະ ໄປໃຫ້ແລ້ວເຮົາເຫັນມິດຕະພາບຮອຍຍິ້ມຂອງເຂົານັ້ນ ມີຄວາມສຸກບໍ່? ເຮົາມີຄວາມສຸກ ເຮົາມີຄວາມສຸກ ຄວາມສຸກຂະນະໃຫ້ນະ ມັນບອກບໍ່ຖືກຕອນໃຫ້. ຄົນທີ່ມີຄວາມສຸກຄືຄົນທີ່ໃຫ້ ບໍ່ແມ່ນຄົນທີ່ຮັບ. ຄົນທີ່ຮັບບໍ່ໄດ້ມີຄວາມສຸກສະເໝີໄປ, ແຕ່ວ່າຄົນທີ່ໃຫ້ມີຄວາມສຸກຕະຫຼອດໄປ. ເຮົາໃຫ້ແລ້ວເຮົາມີຄວາມສຸກເດ້. ໄດ້ໃຫ້ ກ່ອນເຮົາໃຫ້ ເຮົາຄິດ ພຽງແຕ່ເຮົາຄິດວ່າຢາກໃຫ້ ເຮົາມີຄວາມສຸກເດ້. ໃຫ້ໄປແຮ່ງມີຄວາມສຸກ. ແຕ່ວ່າຄົນຮັບນີ້ ເຮົາເບິ່ງຄົນຮັບ ບໍ່ຮູ້ວ່າຄົນຮັບຊິມີຄວາມສຸກຫຼືບໍ່. ອັນນີ້ບໍ່ແນ່ໃຈ. ແຕ່ທີ່ສຳຄັນກໍຄື ເຮົານີ້ມີຄວາມສຸກແລ້ວ. ສະນັ້ນກະ ອາຈານເວົ້າມາກໍພໍສົມຄວນແກ່ເວລາ, ຫວັງວ່າຊິໄດ້ຄວາມຮູ້ໄປ ເພາະວ່າມີທຸລະແດ່. ຖ້າວ່າບໍ່ມີທຸລະຢາກເວົ້ານຳຫຼາຍໆ 2-3 ຊົ່ວໂມງກໍໄດ້ດອກ. ແຕ່ວ່າກໍຂໍອະໄພນຳ, ຂໍອະໄພນຳ. ຄັນມີຫຍັງກໍຕິດຕາມເບິ່ງ, ບໍ່ຕ້ອງທັກໄປກໍໄດ້, ຄຳວ່າຊິແອັດເຟສກໍໄດ້. ຊື່ສົມສັກ ອິນທະເສນ ພາສາອັງກິດດອກ. ຊື່ບໍ່ງາມນາມບໍ່ຄ່ອງຄືເກົ່າດອກເນາະ. ເຕ້ຍໆ ຈ່ອງຫອງຈັກໜ່ອຍ. ມີຫຍັງກະຕິດຕາມໄປ. ສະນັ້ນ ອາຈານເວົ້າໃນມື້ນີ້ກະເຫັນວ່າພໍສົມຄວນແກ່ເວລາ, ກໍຂໍອຳນວຍອວຍພອນກ່ອນຈະຈາກກັນໃນຄັ້ງນີ້. ຂໍຕັ້ງຈິດດວງດີໆທີ່ສົດໃສ, ໃຫ້ຍາດໂຍມເບີກບານສຳລານໃຈ, ຄິດສິ່ງໃດສົມຫວັງດັ່ງຈຳນົງ. ຫາກຄ້າຂາຍກໍຂໍໃຫ້ລວຍທັງໝື່ນແສນ, ຫາກມີແຟນຂໍໃຫ້ຮັກຝັງໃຈໄດ້ປະສົງ, ຄວາມທຸກຮ້ອນຂໍໃຫ້ຈາງຄາຍລົງ, ຊີວິດຈົ່ງສຸກສົດຊື່ນທຸກຄືນວັນ. ຂໍເດຊະພະພຸດທະລັດກຳຈັດທຸກ, ຈະເລີນສຸກຈະເລີນສັກມີຫຼັກຖານ. ຂໍເດຊະພະທຳມະລັດກຳຈັດພານ, ໃຫ້ໄພສານຜຸດຜ່ອງພົ້ນຜອງໄພ. ຂໍເດຊະພະສັງຄະລັດກຳຈັດໂລກ, ໃຫ້ເສື່ອມໂສກສືບຊົນຈົນເກີນໄຂ. ຂໍເດຊະພະໄຕລັດດັ່ງຊັດໄຊ, ຈະເລີນໄວຈະເລີນສີທະວີຜົນທຸກຄົນເທີ້ນ. ສາທຸ. ມື້ນີ້ອາຈານເພິ່ນຖວາຍມາຂະນ້ອຍ ຫຼືວ່າອາດຕະມາກະຊິຖວາຍຄ່ານ້ຳຄ່າໄຟເພິ່ນເລີຍ, ເພາະວ່າເປັນສຳນັກປະຕິບັດທຳ ກຳລັງຕັ້ງໃໝ່ ແລ້ວກະເລື່ອງສັດທາອີ່ຫຍັງກະຍັງມີໜ້ອຍຢູ່. ຂະນ້ອຍບໍ່ແມ່ນປະຕິເສດເດ້ຂະນ້ອຍ, ແຕ່ວ່າກະຊ່ອຍຄ່ານ້ຳຄ່າໄຟເດີຈ້ະ. ກ່ອນຊິຮັບພອນເນາະ ອາຈານ ຈື່ຊື່ພະອາຈານໄດ້ບໍ່? ຍັງບໍ່ທັນໄດ້ແນະນຳຊື່ແຕ່ດົນເດ້ອາຈານ. ຊື່ພະອາຈານສົມສັກ ອິນທະເສນ, ມີສາຍາສະເພາະເດ້ ສ ສັກ ຈຶກ ພຸ້ນເດ້. ໂອ້ ບໍ່ຄືໝູ່ເນາະ. ສ ສັກ ຈຶກ ເທື່ອດຽວເດີ ຢ່າຊິຫຼາຍເທື່ອ, ຄັນຫຼາຍເທື່ອບໍ່ແມ່ນຂອງແທ້.